ເວລານີ້ເນາະ ຂ້າພະເຈົ້າຢາກຈະໃຫ້ພວກເຮົາຄິດສັ້ນໆ ກ່ຽວກັບຄວາມເຂົ້າໃຈໃນເລື່ອງຂອງການໄຖ່ບາບຜ່ານຖິ່ນແຫ່ງແຫຼ່ງກັນດານ ຊຶ່ງອີກຊື່ໜຶ່ງອາດຈະເປັນການຍ່າງຜ່ານຖິ່ນທຸລະກັນດານກັບພະເຢຊູຄຣິດ ຫຼື ເປັນການຄົ້ນພົບຊອກຫາພະເຢຊູໃນຖິ່ນທຸລະກັນດານເນາະ. ພາບນີ້ເນາະພີ່ນ້ອງ, ນີ້ຄືແຜນທີ່ປ່າ ແລ້ວກະມັນຈະໄປຕິດພັນກັບຫົວຂໍ້ຂອງພວກເຮົາໃນວັນນີ້. ຂ້າພະເຈົ້າກຳລັງສອນຈາກໜັງສືເຫຼັ້ມນີ້ເນາະ ກ່ຽວກັບພັນທະສັນຍາແຫ່ງທວນໄຟ ທີ່ຂຽນໂດຍສາດສະດາຈານ ອັບຣາຮຳ ພາກ ແລະ ນີ້ແມ່ນປຶ້ມເຫຼັ້ມທີ 2 ໃນປະຫວັດສາດແຫ່ງການໄຖ່ບາບ. ໜຶ່ງໃນເຫດຜົນທີ່ຫຼາຍຄົນຊື້ປຶ້ມເຫຼັ້ມນີ້ເນາະ ແມ່ນຍ້ອນແຜນທີ່ນີ້. ແຕ່ວ່າແນ່ນອນວ່າເນື້ອໃນກໍເປັນສິ່ງທີ່ໄດ້ອະທິບາຍກ່ຽວກັບແຜນທີ່ນີ້ວ່າມັນເປັນມາແບບໃດ. ເປັນແຜນທີ່ຂອງການໜີອອກຈາກຖິ່ນແຫ່ງແຫຼ່ງກັນດານເນາະ. ແຕ່ວ່າສຳລັບຂ້າພະເຈົ້າແລ້ວ ແຜນທີ່ນີ້ແມ່ນແຜນທີ່ແຫ່ງຊີວິດ, ແຫ່ງຄວາມເຊື່ອ, ແຫ່ງການເດີນ, ການຍ່າງ ລະຫວ່າງຂ້າພະເຈົ້າກັບອົງພະເຢຊູຄຣິດເນາະ. ໃນກິດຈະການບົດທີ 7 ຂໍ້ທີ 38 ເນາະ ບອກວ່າ ນີ້ແມ່ນຜູ້ທີ່ຢູ່ໃນຊຸມນຸມຊົນ ແລະ ມັນໄດ້ບອກວ່າເປັນອາຄາເຊຍ. ດັ່ງນັ້ນໃນພາສາກຣີກມັນເປັນອາຄາເຊຍ ຊຶ່ງຍັງໃຊ້ເອີ້ນຄຣິສຕະຈັກ ແລະ ອາຄາເຊຍເປັນການລວມສອງຄຳເນາະ ຄືຄຳວ່າ ແອັກ ຊຶ່ງໝາຍຄວາມວ່າເປັນການອອກຈາກ ຫຼືວ່າອອກມາຈາກ ແຄເຊຍ ແມ່ນຮູບແບບຂອງຄາໂຣ ຊຶ່ງໝາຍເຖິງການເອີ້ນ. ດັ່ງນັ້ນ ເມື່ອຄຳວ່າອາຄາເຊຍຈຶ່ງໝາຍເຖິງຜູ້ທີ່ຖືກເອີ້ນອອກມາ ຕາມຕົວອັກສອນເລີຍເນາະ ກໍຄືຜູ້ທີ່ຖືກເອີ້ນອອກມາ. ສະນັ້ນ ທ່ານ ແລະ ຂ້າພະເຈົ້າຈຶ່ງຖືກເອີ້ນອອກມາຈາກຄວາມບາບຂອງພວກເຮົາ, ບາບ, ຄວາມຜິດບາບຕ່າງໆຂອງໂລກນີ້ເນາະ, ອອກຈາກໂລກຂອງຄວາມບາບ ແລະ ຊາວອິດສະຣາເອນກໍຖືກເອີ້ນອອກມາຈາກອີຢິບເນາະ. ດັ່ງນັ້ນພວກເຮົາຈຶ່ງຖືກເອີ້ນວ່າເປັນຜູ້ທີ່ອອກມາຈາກອີຢິບ. ໃນພາສາອັງກິດໄດ້ຖືກແປໃນບາງຄັ້ງເປັນຄຳວ່າຊຸມນຸມຊົນ ຫຼືວ່າການລວມຕົວ ຫຼືແມ່ນແຕ່ຄຳວ່າຄຣິສຕະຈັກເນາະ. ສະນັ້ນ ນີ້ຈຶ່ງເປັນຜູ້ທີ່ຢູ່ໃນຊຸມນຸມຊົນ ຫຼືວ່າຢູ່ໃນຄຣິສຕະຈັກ ໃນຖິ່ນແຫ່ງແຫຼ່ງກັນດານ ຮ່ວມກັບທູດສະຫວັນທີ່ເວົ້າກັບລາວເທິງພູເຂົາຊີນາຍ. ດັ່ງນັ້ນ ເລື່ອງການຍ່າງຢູ່ໃນຖິ່ນແຫ່ງແຫຼ່ງກັນດານຂອງຊາວອິດສະຣາເອນ ສາມາດພິຈາລະນາ ແລະ ນຳໃຊ້ກັບຊີວິດຂອງພວກເຮົາໃນມື້ນີ້ ຄືກັນກັບຊີວິດຂອງພວກເຮົາໃນຄຣິສຕະຈັກ. ພວກເຮົາເປັນຊຸມນຸມຊົນ, ພວກເຮົາເປັນຜູ້ທີ່ຖືກເອີ້ນໃຫ້ອອກມາຈາກຈຸດທີ່ພວກເຮົາເຄີຍຢູ່. ສະນັ້ນໃນພະນິມິດເນາະ, ພະທຳພະນິມິດ ບົດທີ 11 ຂໍ້ທີ 8 ກ່າວວ່າ ຊາກສົບຂອງທ່ານທັງສອງຈະຢູ່ເທິງຖະໜົນຂອງມະຫານະຄອນ, ບ່ອນທີ່ອົງພະຜູ້ເປັນເຈົ້າຂອງພວກເພິ່ນໄດ້ຖືກຄຶງໄວ້ທີ່ໄມ້ກາງແຂນ. ຊື່ອັນເປັນສັນຍະລັກຂອງນະຄອນນີ້ແມ່ນເມືອງໂຊໂດມ ແລະ ປະເທດອີຢິບ. ພະຜູ້ເປັນເຈົ້າບໍ່ໄດ້ຖືກຄຶງແມ່ນບໍ່ ຢູ່ໃນເມືອງໂຊໂດມ ຫຼືວ່າປະເທດອີຢິບ, ແຕ່ເປັນການປຽບທຽບທາງດ້ານຈິດວິນຍານ ຕາມຄວາມໝາຍທາງຈິດວິນຍານເນາະ, ຊຶ່ງມັນໝາຍເຖິງເມືອງໂຊໂດມ ແລະ ປະເທດອີຢິບ ເປັນສະຖານທີ່ຂອງບາບທີ່ເຮັດໃຫ້ພະຜູ້ເປັນເຈົ້າຖືກຄຶງເນາະ. ດັ່ງນັ້ນປະເທດອີຢິບໝາຍເຖິງໂລກຂອງຄວາມບາບເນາະ, ບ່ອນທີ່ພວກເຮົາເປັນທາດ ທີ່ຢູ່ພາຍໃຕ້ການກົດຂີ່ຂູດຮີດ, ການເປັນທາດ, ແຕ່ໂດຍທາງລູກແກະປັດສະກາ ແລະ ແມ້ກະທັ່ງຢູ່ໃນພະກິດຕິຄຸນໂຢຮັນເນາະ, ໂຢຮັນບັບຕິສ ບັບຕິສໂຕ ເປັນພະຍານວ່າພະເຢຊູເປັນລູກແກະ, ລູກແກະທີ່ແບກເອົາຄວາມຜິດບາບທັງໝົດຂອງພວກເຮົາ, ຄວາມບາບຂອງໂລກນີ້ອອກໄປເນາະ. ຜ່ານເທດສະການປັດສະຄາໂດຍທາງລູກແກະ ຊຶ່ງເປັນພະເຢຊູຄຣິດເຈົ້າເນາະ, ເຮົາຈຶ່ງຖືກເອີ້ນໃຫ້ເຂົ້າໄປໃນຖິ່ນແຫ້ງແລ້ງກັນດານ. ດັ່ງນັ້ນ ການເດີນທາງໃນຖິ່ນແຫ້ງແລ້ງກັນດານນີ້ ແມ່ນການເດີນທາງຈາກປະເທດອີຢິບໄປຍັງແຜ່ນດິນຄານາອານ ແລະ ການເດີນທາງນີ້ບໍ່ແມ່ນການເດີນທາງທີ່ໄປແບບຊື່ໆ, ແຕ່ມັນເປັນການເດີນທາງທີ່ຄົດລ້ຽວ ແລະ ກະໃຊ້ເວລາຍາວນານຫຼາຍກວ່າ 40 ປີ ແລະ ກະເປັນການເດີນທາງແບບອ້ອມໄປອ້ອມມາ ວົນໄປວົນມາ ຈົນສຸດທ້າຍເນາະ ກໍລົງໄປທາງພາກໃຕ້ ແລ້ວກະຫຼັງຈາກນັ້ນກໍຂຶ້ນໄປຫາແຜ່ນດິນຄານາອານ. ກະນັ້ນຄືວິຖີຊີວິດແຫ່ງຄວາມເຊື່ອຂອງພວກເຮົາເຊັ່ນກັນ, ກະສັບສົນວົກໄປວົນມາເນາະ. ໂອເຄ ພວກເຮົາສາມາດຮຽນຮູ້ຫຍັງຈາກຈຸດຕັ້ງເຕັນທຳອິດເນາະ? ຈຸດຕັ້ງເຕັນທັງໝົດແມ່ນມີຢູ່ 42 ແຫ່ງເນາະ ຕະຫຼອດການເດີນທາງໄປຮອດເມືອງກີໂກ ຊຶ່ງຢູ່ໃນການາອານ. ມັນຈະມີຈຳນວນທັງໝົດ 42 ແຫ່ງ ແລະ ຜ່ານຂະບວນການນັ້ນເນາະ ເຮົາສາມາດຮຽນຮູ້ຂະບວນການຕ່າງໆ ແລະກະຄວາມກ້າວໜ້າຂອງການເຕີບໂຕໃນຊີວິດແຫ່ງຄວາມເຊື່ອຂອງພວກເຮົາ. ວຽກງານການໄຖ່ບາບຂອງພະເຈົ້າເນາະ ກະເປັນສິ່ງທີ່ເຮົາຈະໄດ້ຮຽນຮູ້ຜ່ານທາງການເດີນທາງນັ້ນ. ດັ່ງນັ້ນ ຂ້າພະເຈົ້າໄດ້ກ່າວໃນຕອນຕົ້ນ ວຽກງານຂອງພວກເຮົາແມ່ນເພື່ອຊອກຫາພະເຢຊູໃນຖິ່ນແຫ້ງແລ້ງກັນດານ. ພະເຢຊູຢູ່ໃສໃນຖິ່ນແຫ້ງແລ້ງກັນດານນີ້? ບາງຄົນອາດຈະເວົ້າວ່າ ມັນເປັນລັກສະນະຕົວອັກສອນຕົວ J ເນາະ ທີ່ຢູ່ໃນແຜນທີ່, ພະເຢຊູອາດຈະຢູ່ຫັ້ນ. ນັ້ນບໍ່ແມ່ນແນວຄວາມຄິດທີ່ພວກເຮົາຈະຊອກຫາພະອົງເນາະ ໃນຮູບແບບນັ້ນ, ແຕ່ພວກເຮົາກຳລັງຈະຮຽນຮູ້ນຳກັນໄປເທື່ອລະກ້າວ. ເຖິງແມ່ນວ່າຕອນຕົ້ນເນາະ ພວກເຮົາໄດ້ກ່າວໄປກໍຄືການເດີນທາງໃນຖິ່ນແຫ້ງແລ້ງກັນດານ. ສິ່ງນີ້ໄດ້ບອກຫຍັງກັບພວກເຮົາກ່ຽວກັບເລື່ອງຂອງພະເຢຊູ? ພວກເຮົາໄດ້ມີການໝາຍອ້ອມວົງເລັບໄວ້ເນາະ. ດັ່ງນັ້ນ ໃນຊົ່ວໂມງທຳອິດ ພວກເຮົາຈະມາຮຽນຮູ້ກ່ຽວກັບຈຸດເລີ່ມຕົ້ນ ມາຄິດນຳກັນ. ເປັນຫຍັງການເດີນທາງໃນຖິ່ນແຫ້ງແລ້ງກັນດານຈຶ່ງຈຳເປັນ? ເປັນຫຍັງມັນຈຶ່ງຈຳເປັນໃນການທີ່ເຮົາຈະຕ້ອງໄດ້ຮຽນຮູ້? ມັນເປັນແຜນການຂອງພະເຈົ້າບໍ ຫຼືມັນເປັນພຽງຜົນມາຈາກການບໍ່ເຊື່ອຟັງຂອງບາງຄົນ ແລະ ມັນອາດຈະເປັນການລົງໂທດບໍ? ຫຼືວ່າມັນເປັນສິ່ງທີ່ຈຳເປັນຕ້ອງເກີດຂຶ້ນ ປະມານນີ້ເນາະ. ດຽວເຮົາມາຮຽນຮູ້ນຳກັນ. ດັ່ງນັ້ນ ໃຫ້ພວກເຮົາເບິ່ງໄປໃນປະຖົມມະການບົດທີ 15 ຂໍ້ທີ 13 ຫາ 16. ແລະ ນີ້ແມ່ນພັນທະສັນຍາທີ່ພະເຈົ້າໃຫ້ກັບອັບຣາຮາມ, ແລະ ນີ້ແມ່ນພັນທະສັນຍາແຫ່ງທວນໄຟ, ພັນທະສັນຍາແຫ່ງທວນໄຟ ໃນເວລາທີ່ພະເຈົ້າໄດ້ມາສັນຍາກັບອັບຣາຮາມ ແລະ ກໍໃຫ້ຄຳສັນຍາສອງຢ່າງ. ພະເຈົ້າກ່າວວ່າ ເຮົາຈະໃຫ້ເຈົ້າເຊື້ອສາຍລູກຫຼານແກ່ເຈົ້າ. ພວກເຮົາໄດ້ຮຽນຮູ້ກ່ຽວກັບຄວາມສຳຄັນຂອງເລື່ອງນີ້ແນວໃດເນາະ? ເຊື້ອສາຍທີ່ໄດ້ສັນຍາໄວ້ໃນຄາວນັ້ນ ໃນຄາວສຸດທ້າຍ ໃນເວລາທີ່ພວກເຮົາເວົ້າເຖິງເຊື້ອສາຍ ແມ່ນບໍ່? ເຊື້ອສາຍຂອງພະເຈົ້າ ພະເຈົ້າໄດ້ກ່າວວ່າ ເຈົ້າຈະມີລູກຫຼານເທົ່າກັບດວງດາວໃນທ້ອງຟ້າ ແລະ ພະອົງກໍຍັງເວົ້າວ່າ ເຮົາຈະມອບແຜ່ນດິນໃຫ້ກັບເຈົ້າ. ດັ່ງນັ້ນ ອັບຣາຮາມຈຶ່ງເຊື່ອພະເຈົ້າ ແມ່ນບໍ່? ເມື່ອພະເຈົ້າກ່າວວ່າ ເຮົາຈະໃຫ້ເຈົ້າມີເຊື້ອສາຍເປັນຈຳນວນຫຼວງຫຼາຍ ເພາະວ່າໃນຕອນນັ້ນ ອັບຣາຮາມຍັງບໍ່ມີລູກເນາະ ແລ້ວກໍຍັງບໍ່ມີລູກຊາຍຈັກຄົນ. ອັບຣາຮາມກໍເຊື່ອພະເຈົ້າເວລາພະອົງເວົ້າເນາະ ແລະ ໃນຄວາມເຊື່ອນັ້ນ ພະເຈົ້າກໍຖືວ່າລາວເປັນຄົນຊອບທຳ ແມ່ນບໍ່? ແລະ ຈາກນັ້ນເນາະ ພະເຈົ້າກໍກ່າວວ່າ ເຮົາຈະໃຫ້ເຈົ້າມີດິນແດນຕອນນີ້ເນາະ ດິນແດນທີ່ເຈົ້າເຫັນນີ້ແຫຼະ ເຮົາຈະເອົາດິນແດນນີ້ໃຫ້ເຈົ້າ. ແລະ ທ່ານຄິດວ່າອັນໃດມັນຈະງ່າຍກວ່າກັນເນາະ? ນີ້ເປັນຄຳຖາມ ໃນຄວາມຄິດຂອງເຮົາ ອັນໃດມັນຈະງ່າຍກວ່າກັນ? ໃນຄວາມເຂົ້າໃຈຂອງພວກເຮົາເນາະ ອັນໃດມັນຈະເປັນໄປໄດ້ກວ່າກັນ? ຕອນນັ້ນເນາະ ຖ້າເຈົ້າມີອາຍຸປະມານ 90 ຫຼື 80 ປີ 90 80 ປີ ກໍຄືພະເຈົ້າກ່າວວ່າ ເຈົ້າຈະເປັນພໍ່ຂອງລູກຫຼານຈຳນວນຫຼວງຫຼາຍ ສືບເຊື້ອສາຍ ແລະ ເຈົ້າຍັງຈະ ຄື ນະຕອນນັ້ນເຈົ້າຍັງບໍ່ທັນມີລູກຊາຍຈັກຄົນ ແມ່ນບໍ່? ເຈົ້າຈະເຊື່ອໄດ້ບໍ່? ມັນຈະບໍ່ດີກວ່າບໍ່ເນາະ ຖ້າວ່າພະເຈົ້າກ່າວວ່າ ເຮົາຈະໃຫ້ດິນແດນນັ້ນແກ່ເຈົ້າ ແທນທີ່ທີ່ຈະເວົ້າວ່າ ເຮົາຈະໃຫ້ລູກກັບເຈົ້າ ເພາະວ່າຕອນນັ້ນອັບຣາຮາມບໍ່ໄດ້ມີລູກເນາະ. ອັນໃດຈະງ່າຍກວ່າກັນ? ຂ້າພະເຈົ້າຄິດວ່າການໃຫ້ທີ່ດິນອາດຈະງ່າຍກວ່າ ແມ່ນບໍ່? ແຕ່ອັບຣາຮາມພັດຖາມພະເຈົ້າເນາະ ພະເຈົ້າ ຂ້າພະອົງຈະຮູ້ໄດ້ແນວໃດວ່າພະອົງຈະປະທານໃຫ້ຂ້ານ້ອຍ? ແມ່ນບໍ່? ອັບຣາຮາມຖາມ ອັບຣາຮາມຖາມ ແລະ ພະເຈົ້າກໍຕອບວ່າ ເຮົາຈະຕັ້ງເຈົ້າໃຫ້ເປັນພໍ່ຂອງລູກຫຼານຫຼາຍຄົນ. ແຕ່ອັບຣາຮາມເຊື່ອເນາະ ອັບຣາຮາມເຊື່ອພະເຈົ້າ ແລະ ອັບຣາຮາມກໍເວົ້າວ່າ ອາແມນ. ແລະ ພະເຈົ້າກ່າວວ່າ ເຈົ້າຊອບທຳຍ້ອນຄວາມເຊື່ອຂອງເຈົ້າ. ແຕ່ເມື່ອພະເຈົ້າກ່າວວ່າ ເຮົາໃຫ້ແຜ່ນດິນນັ້ນແກ່ເຈົ້າເນາະ ພະອົງເວົ້າວ່າ ພະອົງເຈົ້າຮູ້ໄດ້ແນວໃດວ່າພະອົງຈະໃຫ້ແຜ່ນດິນນັ້ນແກ່ຂ້ານ້ອຍ? ອໍ ນີ້ຄືສິ່ງທີ່ອັບຣາຮາມຖາມ. ດັ່ງນັ້ນ ຍ້ອນຄຳຖາມນີ້ ພະເຈົ້າຈຶ່ງໄດ້ໃຫ້ອັບຣາຮາມນຳເຄື່ອງຖວາຍບູຊາໄປໃຫ້ພະອົງເນາະ. ຫຼັງຈາກນັ້ນ ເຮົາເຫັນຫຍັງໃນຕອນນີ້? ຄືອັບຣາຮາມຮູ້ສຶກເນາະ ອັບຣາຮາມເຫັນແລ້ວກໍຮູ້ສຶກຢູ່ໃນຂໍ້ທີ 12 ພໍເມື່ອຕາເວັນລັບຂອບຟ້າແລ້ວ, ອັບຣາຮາມກໍນອນຫຼັບສະໜິດ ແລະ ຄວາມຢ້ານກົວອັນໃຫຍ່ກໍຄອບງຳເພິ່ນ. ຫຼັງຈາກນັ້ນ ພະເຈົ້າໄດ້ກ່າວກັບອັບຣາຮາມວ່າ ຢູ່ໃນຂໍ້ທີ 13 ເຖິງ 16 ເນາະ ຂໍ້ທີ 17 ນຳ ເມື່ອບຸດເນາະ ເມື່ອເພິ່ນບອກວ່າຄຳວ່າມືດເນາະ ບອກວ່າມັນມືດ ຄືມັນມືດຫຼາຍເນາະ ເປັນຄ່ຳຄືນທີ່ມືດຫຼາຍ ແລ້ວກະມີເຕົາ ມີຄວັນ ມີຄົບເພີງປາກົດຂຶ້ນ ຊຶ່ງຜ່ານເລື່ອງລາວທີ່ໄດ້ເວົ້າໄປ ມັນເປັນສາກເນາະ ມັນເປັນເຫດການທີ່ເກີດຂຶ້ນໃນມື້ນັ້ນ. ພະຜູ້ເປັນເຈົ້າໄດ້ເຮັດສັນຍາກັບອັບຣາຮາມ ໂດຍກ່າວວ່າ ລູກຫຼານຂອງເຈົ້າ ເຮົາໄດ້ມອບດິນແດນອັນກວ້າງໃຫຍ່ໄພສານຂອງເອຢິບ, ແມ່ນ້ຳໃຫຍ່, ແມ່ນ້ຳຢູເຟຣດີດ ແລະ ອື່ນໆ ສິ່ງອື່ນໆໃຫ້ກັບເຈົ້າ. ສະນັ້ນມັນຈຶ່ງຖືກເອີ້ນວ່າເປັນພັນທະສັນຍາແຫ່ງທວານໄຟ ແລະ ວິທີທີ່ພະເຈົ້າໄດ້ເຮັດນັ້ນເນາະ ວິທີທີ່ພະເຈົ້າໄດ້ໃຫ້ພັນທະສັນຍາລັກສະນະນີ້ ກໍເປັນວິທີທີ່ວ່າຫຼາຍໆປະເທດ ນານາປະເທດໄດ້ເຮັດສົນທິສັນຍາກັນໃນຊ່ວງນັ້ນ ໃນເວລານັ້ນ. ໃຫ້ພວກເຮົາເບິ່ງເນື້ອໃນຂອງພັນທະສັນຍານີ້ເນາະ ຢູ່ໃນຂໍ້ທີ 13 ເຖິງຂໍ້ທີ 16. ພະເຈົ້າໄດ້ກ່າວກັບອັບຣາຮາມວ່າ ຈົ່ງຮູ້ຢ່າງແນ່ນອນໃຈວ່າ ເຊື້ອສາຍຂອງເຈົ້າຈະເປັນຄົນແປກໜ້າໃນແຜ່ນດິນທີ່ບໍ່ແມ່ນຂອງພວກເຂົາ, ບ່ອນທີ່ພວກເຂົາຈະຖືກຂົ່ມເຫງ ແລະ ຖືກກົດຂີ່ເປັນເວລາ 400 ປີ. ນັ້ນແມ່ນເວລາໃນປະເທດອີຢິບ. ບັດນີ້ແມ່ນແຕ່ກ່ອນອັບຣາຮາມກໍມີອີຊາກ ຫຼື ແມ່ນແຕ່ອິສມາເອນ. ແລະ ພະເຈົ້າໄດ້ກ່າວກ່ຽວກັບລູກຫຼານຂອງເຂົາເຈົ້າ. ການໃຊ້ເວລາພາຍໃຕ້ການເປັນຂ້າທາດຂອງຊາວເອຢິບ 400 ປີ. ຈາກນັ້ນຂໍ້ທີ 14 ເນາະ ແຕ່ເຮົາຈະລົງໂທດປະເທດທີ່ປະພຶດເຊັ່ນນັ້ນຕໍ່ພວກເຂົາ. ເມື່ອອອກໜີຈາກປະເທດນັ້ນແລ້ວ, ພວກເຂົາຈະໄດ້ຊັບສົມບັດຢ່າງຫຼວງຫຼາຍໄປນຳ. ສິ່ງນີ້ມັນເກີດຂຶ້ນແລ້ວບໍ່ພີ່ນ້ອງ? ແມ່ນແລ້ວເນາະ, ມັນເກີດຂຶ້ນ ເມື່ອຊາວອິດສະຣາເອນອອກຈາກປະເທດອີຢິບ, ຊາວອີຢິບໄດ້ມອບຊັບສົມບັດ ແລະ ເງິນຈຳນວນຫຼາຍໃຫ້ແກ່ພວກເຂົາ ແມ່ນບໍ່? ແລະ ດັ່ງນັ້ນພະເຈົ້າໄດ້ກ່າວເຖິງເລື່ອງນັ້ນແລ້ວ, ພະເຈົ້າໄດ້ບອກກ່ອນໜ້ານັ້ນແລ້ວ ໃນຂໍ້ທີ 15 ເຈົ້າຈະມີຊີວິດຢູ່ຢ່າງຍືນຍາວ ແລະ ຕາຍຢ່າງສະຫງົບສຸກ ແລະ ຊາກສົບຂອງເຈົ້າຈະຖືກຝັງໄວ້. ເຫັນບໍ່? ໃນຂໍ້ທີ 16 ແມ່ນສິ່ງທີ່ພວກເຮົາຈະມາຄິດນຳກັນ, ສົນທະນານຳກັນ. ມັນຈະເປັນເວລາເຖິງສີ່ເຊັ່ນຄົນ ກ່ອນເຊື້ອສາຍຂອງເຈົ້າຈະກັບຄືນມາທີ່ນີ້, ເພາະເຮົາຈະບໍ່ຂັບໄລ່ຊາວອາໂມອອກໜີໄປ ຈົນກວ່າພວກເຂົາເຮັດຊົ່ວຮ້າຍໜັກສົມກັບຕ້ອງໄດ້ຮັບໂທດ. ສີ່ເຊັ່ນຄົນ ສີ່ເຊັ່ນຄົນເຈົ້າຈະກັບມາ. ອັນນີ້ເປັນຄຳເວົ້າຂອງອົງພະຜູ້ເປັນເຈົ້າ. ແລ້ວມັນຢູ່ໃສເນາະ? ກັບໄປໃສ? ການາອານ. ພະເຈົ້າກ່າວວ່າ ໃນສີ່ເຊັ່ນຄົນເຈົ້າຈະກັບມາທີ່ນີ້. ນັ້ນຄືການອົບພະຍົບ, ການເດີນທາງໃນຖິ່ນແຫ້ງແລ້ງກັນດານເນາະ ເພື່ອຈະກັບຄືນໄປການາອານ. ດັ່ງນັ້ນຂໍ້ຄິດເນາະ ຫຼືວ່າຄຳຖາມ ແມ່ນລຸ້ນທີສີ່ນະ, ລຸ້ນທີສີ່ ສີ່ເຊັ່ນຄົນ ລຸ້ນທີສີ່ ແມ່ນໃຜທີ່ພະເຈົ້າເວົ້າກັບອັບຣາຮາມເນາະ? ຄົນລຸ້ນທີສີ່ຂອງເຈົ້າ ໝາຍເຖິງຜູ້ໃດ? ຄົນລຸ້ນທີສີ່ຂອງເຈົ້າ. ດັ່ງນັ້ນ ອັບຣາຮາມຈຶ່ງເປັນ ໃນຄວາມເປັນຈິງ ອັບຣາຮາມເປັນຄົນລຸ້ນທຳອິດ ແລະ ພະເຈົ້າກໍເວົ້າເຖິງເນາະ ກຳລັງເວົ້າເຖິງ ແມ່ນລຸ້ນທຳອິດ ເຊື້ອສາຍຂອງພະອົງທີ່ເປັນເມັດພັນແຫ່ງພັນທະສັນຍາ. ແມ່ນສິ່ງທີ່ພະຜູ້ເປັນເຈົ້າກຳລັງເວົ້າເຖິງ. ສະນັ້ນ ອີຊາກເປັນຄົນລຸ້ນທີສອງ. ອີຊາກມີລູກຊາຍສອງຄົນ ແມ່ນບໍ່? ໃນຕອນຕົ້ນ ອີຊາກມີລູກຊາຍສອງຄົນ. ຜູ້ທຳອິດແມ່ນເອຊາວ, ຜູ້ທີສອງແມ່ນຢາໂຄບ. ລະຫວ່າງທັງສອງຄົນພວກເຂົາ, ຢາໂຄບແມ່ນຜູ້ທີ່ໄດ້ຮັບສິດທິການເກີດ ແມ່ນບໍ່? ແລ້ວກະໄດ້ຮັບພັນທະສັນຍາຂອງພະເຈົ້າ. ໂອເຄ ຕອນນີ້ເນາະ ບັນຫາມັນຢູ່ນີ້. ຢາໂຄບມີລູກຊາຍ 12 ຄົນ ແລ້ວກໍມີລູກສາວໜຶ່ງຄົນ. ຜູ້ໃດເປັນລຸ້ນທີສີ່ທີ່ພະເຈົ້າກ່າວເຖິງ? ແມ່ນອັນໃດພີ່ນ້ອງ? ເນາະ ແມ່ນອັນໃດ? ອັນໃດທີ່ບອກວ່າໃນລຸ້ນທີສີ່ພວກເຂົາຈະກັບມາ? ລຸ້ນທີສີ່ຂອງຢາໂຄບ, ລູກຂອງຢາໂຄບຄົນໃດທີ່ກັບໄປການາອານ? ທ່ານຮູ້ບໍ່? ເນາະ ທ່ານຮູ້ບໍ່? ແມ່ນແລ້ວ ທ່ານເວົ້າຖືກເນາະ ທ່ານຮູ້ ແຕ່ວ່າທ່ານອາດຈະອາຍຊື່ໆ ແລ້ວກະບໍ່ກ້າທີ່ຈະເວົ້າ ຖ່ອມຕົວ. ລອງຕອບຂ້າພະເຈົ້າເບິ່ງເນາະ. ບໍ່ມີໃຜ. ພວກເຂົາທຸກຄົນຕາຍໃນອີຢິບເນາະ. ຄົນລຸ້ນນັ້ນທຸກຄົນຕາຍຢູ່ໃນອີຢິບ, ຢູ່ໃນອີຢິບ. ແລະ ດັ່ງນັ້ນ ແມ່ນໃຜທີ່ເປັນລຸ້ນທີສີ່? ທ່ານອາດຈະຄິດວ່າແມ່ນຢູດາບໍ? ເພາະຢູດາເປັນຜູ້ສືບເຊື້ອສາຍຕາມເຊື້ອສາຍຂອງພະເຢຊູເນາະ ຢູ່ໃນພະທຳມັດທາຍບົດທີ 1 ຫັ້ນ ແລະ ກໍເປັນຂໍ້ຄວາມທີ່ເວົ້າເລື່ອງລຳດັບວົງຕະກຸນຂອງພະເຢຊູຄຣິດ ແມ່ນບໍ່? ຂໍໃຫ້ເຮົາເບິ່ງໃນພະທຳ 1 ຂ່າວໆ ບົດ 5 ຂໍ້ 1 ບອກພວກເຮົາວ່າແນວໃດ? ແທ້ຈິງແລ້ວເນາະ ລູກຫົວປີແມ່ນໂຈເຊັບ ອີງຕາມພະຄຳຂໍ້ນີ້ເນາະ ແມ່ນໂຈເຊັບ. ດັ່ງນັ້ນ ໃຜກັນແທ້ທີ່ເປັນລຸ້ນທີສີ່? ແມ່ນໃຜທີ່ເປັນລຸ້ນທີສີ່? ອີງຕາມລຳດັບເຊື້ອສາຍຂອງຊາວເຮັບເລີ ລຳດັບວົງຕະກຸນແຫ່ງຄວາມເຊື່ອເນາະ ພະຄຳພີເຮັບເລີມີຄຳອະທິບາຍຂອງຄວາມເຊື່ອໄວ້ ພະຄຳເຮັບເລີບົດທີ 11 ເນາະ ມັນແມ່ນໂຢເຊັບພີ່ນ້ອງ ມັນແມ່ນໂຢເຊັບ ຕາມຄວາມເຊື່ອ ຕາມຄວາມສັດທາທີ່ມີແບບຕໍ່ເນື່ອງເນາະ ມັນແມ່ນໂຢເຊັບ. ດັ່ງນັ້ນເປັນຫຍັງມັນຈຶ່ງເປັນສິ່ງທີ່ສຳຄັນທີ່ຕ້ອງໄດ້ຮຽນຮູ້ສິ່ງນີ້? ເພາະວ່າເມື່ອເຮົາເວົ້າເຖິງພັນທະສັນຍາຂອງພະເຈົ້າ, ສິ່ງທີ່ຈຳເປັນທີ່ຈະຕ້ອງປະຕິບັດ ແລະ ສືບຕໍ່ພັນທະສັນຍາຄືຄວາມເຊື່ອ. ດ້ວຍເຫດນີ້ເນາະ, ພວກເຮົາສາມາດເອີ້ນວ່າເປັນລູກຂອງພະເຈົ້າ, ເຊື້ອສາຍຂອງພະເຈົ້າ ຫຼືວ່າເປັນລູກຫຼານຂອງອາບຣາຮາມ ກໍເພາະວ່າພວກເຮົາມີຄວາມເຊື່ອ ແມ່ນບໍ່? ພວກເຮົາຮູ້ບໍ່? ຂ້າພະເຈົ້າບໍ່ຮູ້ກ່ຽວກັບພວກທ່ານເນາະ, ແຕ່ວ່າສຳລັບຂ້າພະເຈົ້າແລ້ວ 99% ຂ້າພະເຈົ້າບໍ່ມີສາຍເລືອດຢິວຢູ່ໃນຕົວຂອງຂ້າພະເຈົ້າ. ເພາະສະນັ້ນ ມັນບໍ່ມີໂອກາດໃດທີ່ຂ້າພະເຈົ້າຈະເປັນລູກຫຼານຂອງອາບຣາຮາມໄດ້ເລີຍ ແມ່ນບໍ່? ແຕ່ວ່າເນາະ ເຖິງຢ່າງໃດກໍຕາມ ໂດຍທາງຄວາມເຊື່ອໃນອົງພະເຢຊູຄຣິດ ຢູ່ໃນພະທຳໂຣມ ຢູ່ໃນພະທຳກາລາເຕຍ ອັກຄະສາວົກໂປໂລບອກພວກເຮົາວ່າ ໂດຍຄວາມເຊື່ອໃນພະເຢຊູຄຣິດ ພວກເຮົາກາຍເປັນລູກຫຼານຂອງອາບຣາຮາມ. ສະນັ້ນ ມັນເປັນຄວາມເຊື່ອສັດທາທີ່ເຮັດໃຫ້ເຮົາເປັນລູກທີ່ຖືກຕ້ອງເນາະ. ໂອເຄເນາະ. ແລະ ໂຈເຊຟໄດ້ຖືກລວມເຂົ້າ ແລ້ວກະອະທິບາຍວ່າເປັນຜູ້ທີ່ມີຄວາມເຊື່ອ. ໃຜເປັນຜູ້ທີ່ກັບມາທີ່ແຜ່ນດິນຄານາອານ ພີ່ນ້ອງ? ໃຜເປັນຜູ້ທີ່ມີບົດບາດສຳຄັນຫຼາຍໃນການກັບຄືນມາຄານາອານ? ຄຳຕອບນັ້ນກໍຄືໂຢເຊຟເນາະ. ດັ່ງນັ້ນໃຫ້ພວກເຮົາເບິ່ງໄປໃນພະທຳປະຖົມມະການບົດທີ 50 ຂໍ້ທີ 22 ຊົມກ່າວວ່າ ໂຢເຊຟສືບຕໍ່ອາໄສຢູ່ໃນປະເທດເອຢິບກັບຄອບຄົວຂອງພໍ່ຕົນ. ເພິ່ນຕາຍໄປເມື່ອອາຍຸໄດ້ 110 ປີ. ໂຢເຊຟໄດ້ເຫັນລູກຫຼານຂອງເອຟຣາອິມ ລຸ້ນທີສາມ, ລູກຊາຍຂອງມາກີຢູ່ທີ່ນີ້, ລູກຊາຍຂອງມານາເສໄດ້ເກີດມາຢູ່ເທິງຕັກຂອງໂຢເຊຟ. ໂຢເຊຟເວົ້າກັບອ້າຍນ້ອງຂອງລາວວ່າ ຂ້ອຍໃກ້ຈະສິ້ນໃຈຕາຍແລ້ວ, ແຕ່ພະເຈົ້າຈະຮັກສາພວກເຈົ້າຢ່າງແນ່ນອນ ແລະ ພະອົງຈະນຳພວກເຈົ້າອອກໄປຈາກປະເທດນີ້ ຄືນສູ່ດິນແດນທີ່ພະອົງໄດ້ສັນຍາໄວ້ຢ່າງໜັກແໜ້ນກັບອາບຣາຮາມ, ອີຊາກ ແລະ ກະຢາໂຄບ. ດັ່ງນັ້ນເນາະ, ຈາກອາບຣາຮາມເຖິງເວລານີ້ ໃຊ້ເວລາດົນປານໃດພີ່ນ້ອງ? ເນາະ ໃຊ້ເວລາດົນປານໃດຈົນກວ່າຈະໄດ້ອົບພະຍົບອອກຈາກແຜ່ນດິນ ໄປຫາແຜ່ນດິນພັນທະສັນຍາ? ໂຢເຊຟເນາະ, ແຕ່ໂຢເຊຟເປັນຜູ້ເຕືອນຊາວອິດສະຣາເອນ. ພະເຈົ້າສັນຍາວ່າຈະພາເຈົ້າອອກຈາກແຜ່ນດິນນີ້ ແລະ ນຳເຈົ້າກັບຄືນໄປບ່ອນທີ່ສັນຍາໄວ້ ຄືຄານາອານ. ດັ່ງນັ້ນ ໂຢເຊຟຈຶ່ງເຕືອນສະຕິເນາະ, ເຕືອນສະຕິ ແລະ ກະທັງໃຫ້ສັນຍາກັບຊົນຊາດອິດສະຣາເອນຢ່າງໜຶ່ງ. ໂຢເຊຟເຮັດໃຫ້ຊາວອິດສະຣາເອນຕ້ອງໄດ້ສັນຍາ ຫຼືວ່າຕ້ອງໄດ້ສາບານກັບເພິ່ນເອງວ່າ ຂ້າເຈົ້າຈະເບິ່ງແຍງດູແລເຈົ້າຢ່າງແນ່ນອນ ແລະ ພວກເຈົ້າຈະຕ້ອງເອົາຊາກສົບຂອງຂ້ອຍອອກໄປນຳ. ໂຢເຊຟໃຫ້ສັນຍາ ແລະ ກັບໂຢເຊຟກໍໃຫ້ທາງຊາວອິດສະຣາເອນສັນຍາກັບເພິ່ນເອງ. ດັ່ງນັ້ນ ໂຢເຊຟຈຶ່ງຕາຍເມື່ອອາຍຸໄດ້ 110 ປີ. ພວກເຂົາໄດ້ອາບນ້ຳຢາຮັກສາຊາກສົບຂອງເພິ່ນ ແລະ ບັນຈຸໃສ່ໂລງສົບໄວ້ໃນປະເທດອີຢິບ. ແນ່ນອນພີ່ນ້ອງ, ມີປະເພນີການຝັງສົບເນາະ, ໂດຍສະເພາະພວກຊົນຊັ້ນປົກຄອງ. ແຕ່ໂຢເຊຟໄດ້ໃຫ້ພວກເຂົາສັນຍາໄວ້ວ່າ ເມື່ອພະເຈົ້າລະນຶກເຖິງເຈົ້າ ແລະ ເບິ່ງແຍງເຈົ້າ ແລະ ພະອົງຈະພາເຈົ້າອອກຈາກແຜ່ນດິນນີ້ຢ່າງແນ່ນອນ ແລະ ຈະພາເຈົ້າກັບຄືນສູ່ດິນແດນແຫ່ງພັນທະສັນຍາ ເມື່ອພະເຈົ້າເຮັດແບບນັ້ນແລ້ວ ພວກເຈົ້າຕ້ອງເອົາຊາກສົບຂອງຂ້ອຍອອກໄປນຳເນາະ. ພວກເຮົາໃນຖານະທີ່ເປັນມະນຸດ ເປັນຜູ້ທີ່ມີຄວາມຕ້ອງການທາງກາຍະພາບທີ່ສາມາດຈື່ຈຳໄດ້ ແລະ ເມື່ອເຂົາອອກຈາກປະເທດເອຢິບ ພວກເຂົາເອົາຊາກສົບຂອງໂຢເຊຟໄປນຳບໍ່? ເນາະ ພວກເຂົາຈື່ໄດ້ບໍ່ເຖິງສິ່ງທີ່ໂຢເຊຟບອກ? ເຫດຜົນວ່າເປັນຫຍັງຂ້າພະເຈົ້າຕັ້ງຄຳຖາມແບບນີ້ ກໍເພາະວ່າໂຢເຊຟນະ ເປັນສິ່ງທີ່ເລັງເຖິງພະເຢຊູຄຣິດ. ດັ່ງນັ້ນ ກ່ອນທີ່ພວກເຮົາຈະເບິ່ງເລິກເຂົ້າໄປໃນຈຸດນີ້ເນາະ ໃຫ້ຂ້າພະເຈົ້າອະທິບາຍວ່າ ເປັນຫຍັງຂ້າພະເຈົ້າຈຶ່ງເຮັດສິ່ງນີ້? ເພາະວ່າການເດີນທາງໃນຖິ່ນແຫ້ງແລ້ງກັນດານຂອງເຮົາ, ຊີວິດແຫ່ງຄວາມເຊື່ອຂອງເຮົາ ເປັນບາງສິ່ງທີ່ພະເຈົ້າໄດ້ບອກເຮົາແລ້ວ. ມັນເປັນເສັ້ນທາງໄປຫາແຜ່ນດິນທີ່ພະເຈົ້າໄດ້ສັນຍາໄວ້ ຊຶ່ງເປັນຟ້າສະຫວັນສຳລັບພວກເຮົາເນາະ. ສະນັ້ນມັນຈຶ່ງເປັນສິ່ງທີ່ສຳຄັນສຳລັບພວກເຮົາທີ່ຈະຕ້ອງໄດ້ຮຽນຮູ້. ສິ່ງທີ່ທ່ານຈະພົບໃນຕອນນີ້ເນາະ ທ່ານຢູ່ໃນຖິ່ນແຫ້ງແລ້ງກັນດານ. ຂ້າພະເຈົ້າເຊື່ອວ່າພວກທ່ານສ່ວນຫຼາຍຢູ່ໃນຖິ່ນແຫ້ງແລ້ງກັນດານແລ້ວເນາະ, ຖິ່ນແຫ້ງແລ້ງກັນດານທາງດ້ານວິນຍານ ຊຶ່ງເອີ້ນວ່າຄຣິສຕະຈັກ. ແລະ ເມື່ອຊົນຊາດອິດສະຣາເອນອອກມາໃນຖິ່ນແຫ້ງແລ້ງກັນດານ, ພວກເຂົາກໍແປກໃຈ. ຫຼັງຈາກ 1 ເດືອນໃນຖິ່ນແຫ້ງແລ້ງກັນດານ, ເຂົາເຈົ້າກໍເລີ່ມຕົກໃຈເນາະ, ຫວາດກົວ. ຫຼັງຈາກ 3 ເດືອນໃນຖິ່ນແຫ້ງແລ້ງກັນດານ, ພວກເຂົາກໍເລີ່ມເຈັບປ່ວຍ, ພວກເຂົາກໍເລີ່ມເມື່ອຍອ່ອນແຮງ. ເຂົາເຈົ້າເນາະ ຫຼາຍຄົນເວົ້າວ່າ ກັບຄືນໄປບ່ອນເກົ່າບໍເນາະ? ເຖິງແມ່ນວ່າຈະເປັນມື້ຫຼືສອງມື້, ພວກເຂົາກໍຍັງຄົງຈະເວົ້າວ່າ ກັບໄປບ່ອນເກົ່າບໍ? ແລ້ວຖ້າທ່ານເດເນາະ ແລະ ຂ້າພະເຈົ້າເດ, ຖ້າມັນເກີດຂຶ້ນກັບພວກເຮົາ, ພວກເຮົາຈະເປັນແນວໃດ? ພວກເຮົາຈະເປັນແນວໃດ? ຫຼັງຈາກທີ່ພວກທ່ານເລີ່ມມາໂບດແມ່ນບໍ່? ຫຼັງຈາກທີ່ທ່ານເລີ່ມຕົ້ນເປັນຄຣິສຕຽນ, ສາລະພາບບາບໃນພະນາມຂອງພະເຢຊູ, ທ່ານໄດ້ອອກມາຈາກໂລກແມ່ນບໍ່? ອອກມາຈາກໂລກເກົ່າຂອງເຮົາເນາະ, ຈາກການເປັນທາດຂອງໂລກ, ຈາກການເສບຕິດ, ຈາກນິໄສແຫ່ງຄວາມບາບຕ່າງໆຂອງພວກເຮົາ. ທ່ານບໍ່ຢາກກັບໄປບໍ? ມັນບໍ່ມີວັນໃດທີ່ທ່ານບໍ່ຢາກກັບໄປບໍ? ເນາະ, ນັ້ນຄືຄຳຖາມ. ຖ້າເວົ້າໃນບໍລິບົດຂອງຄຣິສຕະຈັກ, ຄຣິສຕະຈັກເປັນບ່ອນທີ່ມີຄວາມສຸກ, ມ່ວນຊື່ນ, ຕື່ນເຕັ້ນ, ມີຄວາມສຸກຫຼາຍ, ແມ່ນບໍ່? ທ່ານບໍ່ເຄີຍຄິດຢາກຈະກັບໄປບໍ? ຂ້າພະເຈົ້າເຫັນບາງຄົນເວົ້າວ່າ ແມ່ນແລ້ວ, ຂ້ອຍບໍ່ເຄີຍຄິດຢາກຈະກັບໄປໃຊ້ຊີວິດແບບເກົ່າ. ແຕ່ວ່າພີ່ນ້ອງ ຢ່າຕົວະເນາະ, ຢ່າຕົວະເນາະ. ເຖິງແມ່ນວ່າຂ້າພະເຈົ້າເອງນີ້ນະເປັນສິດຍາພິບານ, ຂ້າພະເຈົ້າຍັງເຄີຍຖາມພາສເຕີໂຈຊົວວ່າ ພາສເຕີໂຈຊົວ ເຈົ້າເຄີຍຄິດຢາກຈະກັບຄືນໄປໃຊ້ຊີວິດແບບເກົ່າບໍ່? ເນາະ, ຍັງເຄີຍມີຄຳຖາມ ແລະ ກະເຄີຍຄິດແບບນັ້ນ. ເຈົ້າເຄີຍມີເວລາທີ່ເຈົ້າຢາກກັບຄືນໄປສູ່ອະດີດຂອງເຈົ້າບໍ່? ແນ່ນອນ, ແມ່ນແລ້ວ. ຂ້າພະເຈົ້າຄິດວ່າເຄີຍ, ໂດຍສະເພາະໃນເວລາທີ່ມີບັນຫາຢູ່ໃນຄຣິສຕະຈັກ. ທ່ານຄິດວ່າຄຣິສຕະຈັກບໍ່ແມ່ນບ່ອນທີ່ບໍ່ມີບັນຫາບໍ? ຕະຫຼອດເວລາເນາະພີ່ນ້ອງ, ມີບັນຫາຢູ່ແລ້ວເນາະ, ມີບັນຫາຫຼາຍ. ເປັນແບບດຽວກັນກັບທີ່ເກີດຂຶ້ນໃນຖິ່ນແຫ້ງແລ້ງກັນດານເລີຍ. ເປັນຫຍັງຊາວອິດສະຣາເອນຈຶ່ງອອກມາເນາະ? ເພາະວ່ານະຕອນນັ້ນພະເຈົ້າກ່າວວ່າ ເຮົາຈະນຳເຈົ້າໄປສູ່ດິນແດນທີ່ມີນ້ຳນົມ ແລະ ນ້ຳເຜິ້ງ, ແມ່ນບໍ່? ນະຕອນນັ້ນໃຈຂອງພວກເຂົາ, ຄວາມຄິດຂອງພວກເຂົາເຕັມໄປດ້ວຍນ້ຳນົມ ແລະ ນ້ຳເຜິ້ງ ແລະ ພວກເຂົາກໍອອກມາໃນຖິ່ນແຫ້ງແລ້ງກັນດານ, ແມ່ນບໍ່? ເພາະຄຳວ່ານ້ຳນົມນ້ຳເຜິ້ງ, ພວກເຂົາຄິດວ່າມັນຕ້ອງເປັນສິ່ງທີ່ພວກເຂົາໄດ້ພົບ. ໃນທີ່ສຸດ, ນົມຢູ່ໃສ? ນ້ຳເຜິ້ງຢູ່ໃສ? ແມ່ນບໍ່? ເມື່ອເຂົາອອກມາແລ້ວ, ນົມຢູ່ໃສ? ນ້ຳເຜິ້ງຢູ່ໃສ? ບາງຄົນບອກຂ້າພະເຈົ້າວ່າ ເມື່ອເຈົ້າເຊື່ອໃນພະເຢຊູ, ບັນຫາຂອງເຈົ້າຈະໝົດໄປ. ສິ່ງດີທັງໝົດຈະເຂົ້າມາຫາເຈົ້າ. ເຈົ້າມາໂບດ, ເຈົ້າເຫັນການຕໍ່ສູ້ຢູ່ໃນໂບດ. ເຈົ້າມາໂບດ, ເຈົ້າເຫັນຄົນບາບຢູ່ໃນໂບດ, ແມ່ນບໍ່? ເຈົ້າມາໂບດ, ເຈົ້າເອງເປັນຄົນບາບທີ່ຢູ່ທີ່ນັ້ນ, ເພາະວ່າເຈົ້າຈົ່ມ, ແມ່ນບໍ່? ແຕ່ນັ້ນແມ່ນສິ່ງທີ່ພະເຈົ້າບອກພວກເຮົາໃຫ້ເຮັດ. ນັ້ນຄືຂະບວນການທີ່ຈະໃຫ້ເຮົາເຂົ້າໄປໃນແຜ່ນດິນຄານາອານ. ສະນັ້ນພະເຈົ້າຈຶ່ງສົ່ງສັນຍາກັບອາບຣາຮາມວ່າ ເຮົາຈະຕັ້ງປະຊາຊົນຂອງເຈົ້າໃຫ້ເປັນອານາຈັກຂອງເຮົາ. ແມ່ນບໍ່? ປະຊາຊົນຂອງເຮົາ. ແຕ່ພວກເຂົາຕ້ອງຜ່ານທາງນີ້. ພວກເຂົາຈະຢູ່ໃນປະເທດອີຢິບ. ພວກເຂົາຈະຕົກຢູ່ໃຕ້ການເປັນທາດ ຖ້າພວກເຂົາຍັງຢູ່ຫັ້ນ. ແລ້ວເຮົາຈະນຳພວກເຂົາອອກມາ ແລະ ຈະນຳພວກເຂົາກັບຄືນມາແຫ່ງແຜ່ນດິນພັນທະສັນຍາ. ກັບມາຕອນນີ້ພີ່ນ້ອງ, ຕອນທີ່ພວກເຂົາຢູ່ໃນປະເທດອີຢິບ, ພວກເຂົາລືມເລື່ອງນີ້ໝົດສິ້ນ. ເປັນຫຍັງ 400 ປີມີຈັກລຸ້ນຄົນເນາະ? ຢ່າງໜ້ອຍ 10 ລຸ້ນຄົນ ແລະ ອາດຈະຫຼາຍກວ່ານັ້ນ. ຜ່ານຫຼາຍລຸ້ນຄົນນັ້ນ ພະຄຳຂອງພະເຈົ້າໄດ້ຖືກລືມໄປ ເພາະວ່າໃນປະເທດອີຢິບເຂົາເຈົ້າບໍ່ໄດ້ໄປໂບດເນາະ ແມ່ນບໍ່? ເຂົາເຈົ້າບໍ່ສາມາດໄປຮ່ວມຊຸມນຸມຊົນກັນ ບໍ່ສາມາດນະມັດສະການພະເຈົ້າໄດ້ ເຂົາເຈົ້າບໍ່ສາມາດຮັກສາວັນສະບາໂຕໃຫ້ສັກສິດໄດ້ເນາະ. ພວກເຮົາເຫັນຫຼັກຖານຫຼາຍໆຢ່າງ ເພາະວ່າພວກເຂົານະມັດສະການຮູບປັ້ນເດ້ ແມ່ນບໍ່? ໃນປະເທດອີຢິບ. ດັ່ງນັ້ນຕະຫຼອດຊົ່ວໄລຍະເວລານັ້ນ ຄຳສັນຍາຂອງພະເຈົ້າໄດ້ຖືກລືມໄປເນາະ. ບັດນີ້ມັນແມ່ນໂຢເຊັບ ຜູ້ທີ່ຈື່ຈຳພັນທະສັນຍາ ແລະ ບອກປະຊາຊົນຂອງພະອົງ ບອກປະຊາຊົນຂອງເພິ່ນກ່ຽວກັບເລື່ອງຂອງອົງພະຜູ້ເປັນເຈົ້າ. ພະເຈົ້າໄດ້ເລືອກພວກເຮົາ ແລະ ພະເຈົ້າກ່າວວ່າ ຊີວິດແຫ່ງຄວາມເຊື່ອນີ້ສຳລັບພວກເຮົາທີ່ຈະເຂົ້າໄປໃນອານາຈັກສະຫວັນ. ພວກເຮົາລືມກ່ຽວກັບສິ່ງນັ້ນທີ່ພະເຈົ້າເວົ້າກັບເຮົາບໍ? ແຕ່ພະເຢຊູໄດ້ສະເດັດມາ ແລະ ໃຫ້ເຄື່ອງໝາຍອັນໜຶ່ງແກ່ພວກເຮົາ ຄືກັນກັບສິ່ງທີ່ໂຢເຊັບໄດ້ປະໄວ້ເປັນເຄື່ອງໝາຍ ກໍຄືຊາກສົບຂອງເພິ່ນໃຫ້ກັບຊົນຊາດອິດສະຣາເອນ. ພະເຢຊູສະເດັດມາ ແລະ ປະເຄື່ອງໝາຍໄວ້ ກໍຄືເທິງໄມ້ກາງແຂນຂອງພະອົງ ແລະ ກັບພະໂລຫິດຂອງພະອົງ ເພື່ອໃຫ້ເຮົາທີ່ຈະຈື່ຈຳເຖິງພັນທະສັນຍາຂອງພະເຈົ້າ. ໂຢເຊັບ ໃນບໍລິບົດຂອງໂຢເຊັບ ໂຢເຊັບເວົ້າວ່າ ຈົ່ງເອົາຊາກສົບຂອງເຮົາໄປໃນແຜ່ນດິນຄານາອານ. ພະເຢຊູເຈົ້າກໍໄດ້ບອກພວກເຮົາວ່າ ຈົ່ງຮັບເອົາຖ້ອຍຄຳຂອງເຮົາ ແລະ ຮັບເອົາພະວິນຍານບໍລິສຸດເຈົ້າ ເຊິ່ງຈະນຳພາພວກເຈົ້າໄປເຖິງຄານາອານເນາະ. ດັ່ງນັ້ນ ພວກເຂົາເຈົ້າເຮັດແນວໃດ? ໃຫ້ພວກເຮົາເບິ່ງໄປທີ່ພະຄຳອົບພະຍົບບົດທີ 13 ຂໍ້ທີ 19 ໃນເວລາທີ່ພວກເຂົາອອກໄປ. ນີ້ແມ່ນເຫດການອົບພະຍົບ ນີ້ແມ່ນເຫດການທີ່ອອກໄປເນາະ ອົບພະຍົບອອກໄປ. ຢູ່ໃນຂໍ້ທີ 19 ໂມເຊເອົາຊາກສົບຂອງໂຢເຊັບໄປນຳ ເພາະໂຢເຊັບໄດ້ສັ່ງໄວ້ຢ່າງໜັກແໜ້ນ. ເພິ່ນໄດ້ສັ່ງໄວ້ວ່າ ເມື່ອພະເຈົ້າມາຊ່ວຍກູ້ເອົາພວກເຈົ້າ, ພວກເຈົ້າຕ້ອງນຳເອົາຊາກສົບຂອງຂ້ອຍໄປນະຈາກທີ່ນີ້. ສະນັ້ນກະດູກຂອງໂຢເຊັບ ຫຼືວ່າຊາກສົບຂອງໂຢເຊັບຈຶ່ງບໍ່ໄດ້ຖືກຝັງ. ມັນຖືກເກັບໃສ່ໃນໂລງສົບ ໃນໂຮງສົບເນາະ ໃນໂລງ ແລະ ມັນກໍຢູ່ທີ່ນັ້ນເພື່ອລໍຖ້າໃຫ້ພວກເຂົາໄດ້ນຳໄປສູ່ດິນແດນການາອານ ແລະ ນັ້ນໄດ້ກາຍເປັນເຄື່ອງໝາຍສຳລັບຊົນຊາດອິດສະຣາເອນ ແລະ ພວກເຂົາກໍປະສົບຜົນສຳເລັດໃນການແບກຊາກສົບໄປທົ່ວດິນແດນຄານາອານບໍ? ເນາະ. ຄຳຖາມ ແລະ ກໍຄຳຕອບ ພວກເຮົາບໍ່ໄດ້ຍິນເນາະ ພວກເຮົາບໍ່ໄດ້ຍິນ ບໍ່ໄດ້ຮັບຮູ້ຢູ່ໃນພະຄຳອົບພະຍົບ ຢູ່ໃນພະທຳລະບຽບເລວີ ຈົດເຊັດບັນຊີ ຫຼືວ່າແມ້ກະທັ່ງພະບັນຍັດສອງ ພວກເຮົາກໍບໍ່ໄດ້ຍິນເນາະ ກ່ຽວກັບເລື່ອງນັ້ນ. ພວກເຮົາບໍ່ໄດ້ຍິນກ່ຽວກັບຊາກສົບຂອງໂຢເຊັບເລີຍ ໃນສາມສີ່ພະທຳນັ້ນ ນັບຕັ້ງແຕ່ການອົບພະຍົບອອກຈາກເອຢິບເນາະ. ແຕ່ຫຼັງຈາກນັ້ນເນາະ ເມື່ອພວກເຂົາເຂົ້າໄປໃນແຜ່ນດິນຄານາອານ ເຂົາເຈົ້າຜ່ານການເຮັດສົງຄາມ ການສູ້ຮົບກັນ ແລະ ກະໃນທີ່ສຸດພວກເຂົາກໍໄປເຖິງເນາະ ແລະ ນັ້ນແມ່ນເວລາທີ່ໂຢຊວຍ ໝາຍເຖິງໂຢຊວຍ ເຖິງແມ່ນວ່າໂຢຊວຍຈະເສຍຊີວິດ ກໍຂໍໃຫ້ເຮົາເບິ່ງໃນພະທຳໂຢຊວຍບົດທີ 24 ຂໍ້ທີ 29 ເນາະ ບົດທີ 24 ຂໍ້ທີ 29. ຫຼັງຈາກນັ້ນ ໂຢຊວຍລູກຊາຍຂອງນູນ ຜູ້ຮັບໃຊ້ຂອງພະເຈົ້າຢາເວ ກໍໄດ້ຕາຍໄປເມື່ອເພິ່ນອາຍຸໄດ້ 110 ປີ. ຫຼັງຈາກນັ້ນ ຂໍ້ທີ 31 ເນາະ ໃນຊົ່ວຊີວິດຂອງໂຢຊວຍນັ້ນ ປະຊາຊົນອິດສະຣາເອນໄດ້ບົວລະບັດຮັບໃຊ້ພະເຈົ້າຢາເວຕະຫຼອດມາ. ຫຼັງຈາກເພິ່ນຕາຍໄປແລ້ວ ພວກເຂົາກໍຍັງສືບຕໍ່ບົວລະບັດຮັບໃຊ້ພະອົງຕະຫຼອດຊີວິດຂອງພວກຜູ້ນຳທຸກຄົນທີ່ໄດ້ເຫັນທຸກສິ່ງທີ່ພະເຈົ້າຢາເວໄດ້ກະທຳສຳລັບຊົນຊາດອິດສະຣາເອນ. ຕໍ່ທີ່ຂໍ້ທີ 32 ສ່ວນກະດູກຂອງໂຢເຊັບ ທີ່ພວກອິດສະຣາເອນໄດ້ນຳມາ ອອກມາຈາກປະເທດອີຢິບນັ້ນ ກໍໄດ້ຖືກຝັງໄວ້ທີ່ເມືອງຊີເຄມ ໃນດິນຕອນໜຶ່ງທີ່ຢາໂຄບໄດ້ຊື້ຈາກລູກຊາຍຂອງຮາໂມ ຜູ້ເປັນພໍ່ຂອງຊີເຄມ ເປັນເງິນ 100 ຫຼຽນ. ທີ່ດິນນີ້ເປັນມູນມໍລະດົກຂອງລູກຫຼານໂຢເຊັບ. ໃນທີ່ສຸດເນາະ ນີ້ກໍຄືຂໍ້ສະຫຼຸບທີ່ວ່າ ເຮົາໄດ້ເຫັນຊາກສົບຂອງໂຢເຊັບ. ດັ່ງນັ້ນ ຊາກສົບຂອງໂຢເຊັບຈຶ່ງມີຄວາມສຳຄັນໃນການເດີນທາງນີ້ ແລະ ສຳລັບພວກເຮົາໃນການນຳເອົາມາໃຊ້ ໄດ້ຮຽນຮູ້ເລື່ອງລາວຂອງພະເຢຊູ. ຂ້າພະເຈົ້າໄດ້ກ່າວເຖິງກ່ອນໜ້ານີ້ ໂຢເຊັບກາຍເປັນສິ່ງທີ່ເປັນຮູບແບບດຽວກັນກັບຂອງພະເຢຊູ ເລື່ອງລາວຂອງພະເຢຊູເນາະ. ລາວເປັນລູກຊາຍທີ່ພໍ່ຮັກ ແມ່ນບໍ່? ລາວໄດ້ຮັບທູນິກໂດຍພໍ່ຂອງລາວ ແມ່ນບໍ່? ເປັນຄົນເອົາໃຫ້. ທູນິກມີສີຫຼາຍສີ ແມ່ນບໍ່? ທູນິກໃນພາສາເຮັບເຣີແມ່ນຄາໂຕເນັດເນາະ ຄາໂຕເນັດ ຊຶ່ງເປັນເສື້ອຄຸມຂອງທີ່ໃຊ້ໃນປະໂລຫິດເນາະ. ດັ່ງນັ້ນ ສິ່ງນີ້ສະແດງໃຫ້ເຮົາເຫັນບົດບາດຂອງປະໂລຫິດ ແມ່ນບໍ່? ປະໂລຫິດເພິ່ນເຮັດຫຍັງ? ໜ້າທີ່ຂອງເພິ່ນກໍຄືຮັບໃຊ້ເຮັດງານແຫ່ງການຊົດໃຊ້ບາບ. ແຕ່ສິ່ງທີ່ເກີດຂຶ້ນກັບເສື້ອຄຸມເນາະ ແມ່ນຫຍັງ? ມັນຖືກຖອດອອກ. ຈະເກີດຫຍັງຂຶ້ນກັບເສື້ອຄຸມຂອງພະເຢຊູເນາະ? ໃນບໍລິບົດຂອງພະເຢຊູ ໃນໂຢຮັນບົດທີ 19 ຂໍ້ທີ 20 21 ປະມານວ່າ ພວກເຂົາໄດ້ຖອດເສື້ອຄຸມຊັ້ນນອກຂອງພະເຢຊູອອກ ແລະ ເສື້ອຜ້າທາງດ້ານໃນກໍຖືກຖອດອອກເຊັ່ນກັນ. ເລືອດກໍຫຼັ່ງໄຫຼອອກມາ, ເລືອດຂອງສັດທີ່ຖືກຂ້າຖວາຍເຄື່ອງບູຊາ ເປັນເລືອດຂອງພະເຢຊູ ລູກແກະເນາະ ຖວາຍບູຊາທີ່ໄດ້ຖືກທໍລະຍົດ ແມ່ນບໍ່? ທີ່ໄດ້ຖືກທໍລະຍົດ. ການຖືກທໍລະຍົດນີ້ ທໍລະຍົດໂດຍໃຜ? ທ່ານຮູ້ບໍ່? ໃຜທໍລະຍົດພະອົງເນາະ? ໃຜທໍລະຍົດພະອົງ? ພີ່ນ້ອງຂອງພະອົງເອງ, ພີ່ນ້ອງຂອງພະອົງເອງ. ພະເຢຊູໄດ້ສະເດັດມາລົງມາ ແລະ ພະເຢຊູໄດ້ຖືກທໍລະຍົດໂດຍຊາວຢິວ, ພີ່ນ້ອງເຊື້ອສາຍຂອງພະອົງເອງ. ແລະ ໃຜເປັນຜູ້ຕາງໜ້າ? ແມ່ນຜູ້ໃດເປັນຜູ້ທີ່ຕາງໜ້າຂອງພີ່ນ້ອງເຫຼົ່ານັ້ນເນາະ? ທີ່ມີຄວາມຄິດ ເປັນຄວາມຄິດຂອງໃຜເນາະ? ໃນບໍລິບົດຂອງໂຢເຊັບເດ ແມ່ນຄວາມຄິດຂອງໃຜທີ່ຢາກຂ້າໂຢເຊັບ? ພວກອ້າຍຄີງໆຂອງລາວ ແມ່ນບໍ່? ທີ່ຢາກຂ້າລາວ. ແລ້ວໃນບໍລິບົດຂອງພະເຢຊູກໍຄືແມ່ນຢູດາ. ຢູດາໄດ້ເວົ້າວ່າ ເຮີ້ຍ ໃຫ້ພວກເຮົາພາກັນຂາຍລາວດີບໍ່? ເນາະ ມັນເປັນຄວາມຄິດຂອງໃຜທີ່ຂາຍພະເຢຊູ? ກໍຢູດາຄືກັນ ແມ່ນບໍ່? ພາສາກຣີກ ຄຳວ່າຢູດາແມ່ນຢູດາສ ຊື່ດຽວກັນເລີຍເນາະ ຊື່ດຽວກັນເລີຍ ທັງໂຢເຊັບ ທັງພະເຢຊູ ແມ່ນຢູດາສເປັນຜູ້ທີ່ຄິດທໍລະຍົດ. ແລະ ຂາຍໃນລາຄາເທົ່າໃດ? ເປັນເງິນເທົ່າໃດເນາະ? ລາວຖືກຂາຍເປັນເງິນ ເປັນສະກຸນເງິນທີ່ເປັນຊິລເວີ ຊິລເວີກໍຄືເປັນເງິນຫຼຽນ ແມ່ນບໍ່? ລາວໄດ້ຖືກຂາຍ ແລະ ຖືກຂ້າຕາຍ. ໂດຍພື້ນຖານໃນຄວາມເຂົ້າໃຈຂອງພໍ່ລາວ ຂອງພໍ່ໂຢເຊັບ ກໍຄືລູກຊາຍລາວໄດ້ຕາຍໄປແລ້ວ ແມ່ນບໍ່? ໂຢເຊັບຕາຍໄປແລ້ວ ສຳລັບຄວາມຄິດຂອງພໍ່ລາວ. ພະເຢຊູຖືກຄຶງເທິງໄມ້ກາງແຂນ. ໂຢເຊັບ ໂດຍຜ່ານການນີ້ ລາວກໍຖືກມອບໃຫ້ກັບຜູ້ປົກຄອງທີ່ເປັນຜູ້ບັນຊາການເຊັ່ນດຽວກັນເນາະ. ຊີວິດຂອງພະເຢຊູກໍໄດ້ຖືກມອບໄວ້ກັບການຕັດສິນໃຈຂອງຜູ້ປົກຄອງປີລາດ ປອນທີອັສເນາະ ແລ້ວກໍຖືກສົ່ງມອບໃຫ້ກັບຄຸກໃຕ້ດິນ. ພະເຢຊູຖືກເອົາໄວ້ໃນບ່ອນຝັງສົບ ແມ່ນບໍ່? ແຕ່ວ່າກ່ອນໜ້ານັ້ນ ພະເຢຊູຖືກຄຶງກັບອາຊະຍາກອນສອງຄົນ, ຄົນໜຶ່ງກໍລອດ, ຄົນໜຶ່ງຖືກຂ້າເນາະ. ໂຢເຊັບກໍຄືກັນ, ຕອນຢູ່ໃນຄຸກກໍມີອາຊະຍາກອນສອງຄົນນຳກັນ, ຄົນໜຶ່ງລອດ, ຄົນໜຶ່ງຖືກຂ້າ. ແລ້ວໂຢເຊບກໍເວົ້າວ່າ ຈົ່ງລະນຶກເຖິງຊາກສົບຂອງເຮົາ. ຊາກສົບມີຄວາມສຳຄັນແນວໃດໃນຈຸດນີ້? ໃນປະຖົມມະການບົດທີ 2 ເນາະ, ເມື່ອພະເຈົ້າຊົງສ້າງຜູ້ຍິງຈາກກະດູກຂ້າງຂອງອາດາມ, ອາດາມກ່າວວ່າ ກະດູກຂອງນາງມາຈາກກະດູກຂອງເຮົາ. ນັ້ນໝາຍຄວາມວ່າແນວໃດພີ່ນ້ອງ? ມັນໝາຍຄວາມວ່າແນວໃດ? ຖ້າເຈົ້າໄປບອກເມຍຂອງເຈົ້າເນາະ ຫຼືວ່າທ່ານໄປບອກເມຍຂອງທ່ານຫັ້ນນະວ່າ ເຈົ້າເປັນກະດູກຂ້າງຂອງຂ້ອຍ, ລາວຈະເວົ້າແນວໃດເນາະ? ເມຍຂອງເຈົ້າ, ເມຍຂອງທ່ານຈະຕອບທ່ານແນວໃດ? ໃນວັນຄົບຮອບແຕ່ງງານເນາະ, ຄຸກເຂົ່າລົງແລ້ວກໍເວົ້າວ່າ ທີ່ຮັກ, ເຈົ້າງາມຫຼາຍ, ເຈົ້າຄືກະດູກຂອງຂ້ອຍ. ທ່ານອາດຈະຖືກຕີດ້ວຍກະດູກແທ້ໆເນາະ. ໂອເຄ ໃນບໍລິບົດທີ່ເຮົາເວົ້າເຖິງກະດູກເນາະ, ແຕ່ທ່ານຮູ້ວ່າລາວໝາຍຄວາມວ່າແນວໃດແມ່ນບໍ່? ທີ່ອາດາມເວົ້າວ່າ ເຈົ້າເກີດມາຈາກກະດູກຂອງຂ້ອຍເນາະ. ທ່ານລອງຖາມທ່ານໝໍເບິ່ງ, ກະດູກແມ່ນບ່ອນທີ່ຜະລິດເລືອດ, ກະດູກແມ່ນໂຄງສ້າງຂອງຮ່າງກາຍເນາະ. ທ່ານສາມາດມີເນື້ອໜັງ ແລະກະເລືອດໂດຍບໍ່ມີກະດູກ ເທົ່າກັບບໍ່ມີຫຍັງເລີຍເນາະ. ມັນເປັນໂຄງສ້າງ, ມັນເປັນແກນກາງຂອງຮ່າງກາຍ, ມີຄວາມສຳຄັນຫຼາຍ. ຄຳວ່າ SM ເນາະ ໃນພາສາເຮັບເຣີ ຍັງຖືກໃຊ້ໃນໂຄງສ້າງທາງໄວຍາກອນທີ່ພວກເຮົາເວົ້າວ່າໃນທີ່ສຸດ ແລະ ພວກເຮົາສາມາດເວົ້າວ່ານີ້ແມ່ນຈຸດຈົບ. ແຕ່ເມື່ອຂ້າພະເຈົ້າເວົ້າວ່ານີ້ແມ່ນຈຸດສິ້ນສຸດແທ້ໆ, ມັນໝາຍຄວາມວ່າແນວໃດ? ຄຳວ່າສຸດແທ້ໆ ໝາຍເຖິງກະດູກແຫ່ງຈຸດຈົບ. ທ່ານຮູ້ບໍ່ເນາະ, ໃນສາລະສຳຄັນໂດຍພື້ນຖານແລ້ວ ມັນແມ່ນສິ່ງທີ່ໝາຍເຖິງຈຸດສິ້ນສຸດ ຫຼືວ່າຈຸດຈົບ. ສະນັ້ນ ເມື່ອອາດາມເວົ້າເຖິງຜູ້ຍິງ, ອາດາມເວົ້າກັບເອວາວ່າ ເຈົ້າເປັນກະດູກຂອງຂ້ອຍ. ໃນນັ້ນຄວາມໝາຍຂອງລາວທີ່ໝາຍເຖິງແມ່ນ ເຈົ້າເປັນຈຸດໃຈກາງ, ເນື້ອແທ້ ແລະ ແກນຫຼັກຂອງຄວາມເປັນຂ້ອຍ. ແມ່ນບໍ່? ວ້າວ! ທ່ານລອງເວົ້າແບບນັ້ນເບິ່ງກັບເມຍຂອງທ່ານເນາະ, ລາວອາດຈະດີໃຈ ແລະ ປະທັບໃຈແຮງ. ໃຫ້ເຮົາມາເບິ່ງໃນເອເຊກຽນບົດທີ 37 ເນາະ. ມີພຽງແຕ່ກະດູກທີ່ຍັງເຫຼືອ, ແຕ່ກະດູກເຫຼົ່ານັ້ນ ເມື່ອນ້ຳແຫ່ງຊີວິດແຕະຕ້ອງມັນກໍມີຊີວິດຄືນມາ. ແລ້ວກໍນອກຈາກນັ້ນ ໃນລະຫວ່າງເທດສະການປາສກາ ພະເຈົ້າສັ່ງປະຊາຊົນຂອງພະອົງວ່າ ຢ່າໃຫ້ກະດູກຂອງລູກແກະຫັກ ຫຼືວ່າຢ່າຫັກກະດູກເນາະ, ຢ່າຫັກກະດູກຂອງລູກແກະ. ຂໍໃຫ້ເຮົາຫັນ, ຂໍໃຫ້ເຮົາເບິ່ງໃນພະທຳອົບພະຍົບບົດທີ 12 ຂໍ້ທີ 46. ອາຫານທັງໝົດໃຫ້ກິນຢູ່ໃນເຮືອນ ແລະ ຢ່ານຳອອກໄປກິນນອກເຮືອນ. ຢ່າຫັກກະດູກເນາະ, ຢ່າຫັກກະດູກສັດທີ່ຕົນໄດ້ຂ້າກິນໃນພິທີນີ້, ລູກແກະປາສກາ ແລະ ບໍ່ມີໃຜຮູ້ວ່າເປັນຫຍັງ. ແມ່ນບໍ່? ບໍ່ມີໃຜຮູ້ວ່າເປັນຫຍັງ. ເມື່ອທ່ານຊື້ຊີ້ນແກະມາເນາະ, ທ່ານສະເຕັກບໍ່, ຊີ້ນງົວບໍ່, ແລ້ວທ່ານເຮັດແກງກະດູກບໍ່ຊີ້ນະ, ແກງກະດູກງົວ. ສ່ວນທີ່ດີທີ່ສຸດກໍຄືໄຂກະດູກແມ່ນບໍ່, ທີ່ມັນຢູ່ໃນກະດູກຫັ້ນ. ຊິເອົາອອກມາໄດ້ຈັ່ງໃດ ຖ້າເຮົາບໍ່ຫັກມັນ, ຖ້າເຮົາບໍ່ເຮັດໃຫ້ມັນແຕກ? ບາງຄົນອາດຈະມັກກິນຊີ້ນ, ແຕ່ຂ້າພະເຈົ້າມັກທີ່ເປັນກະດູກຫັ້ນ. ແຕ່ຖ້າບໍ່ຫັກແລ້ວເຮົາກໍກິນບໍ່ໄດ້ແມ່ນບໍ່? ແຕ່ວ່າປະຊາຊົນຊາວອິດສະຣາເອນເຂົາເຈົ້າເຊື່ອຟັງແມ່ນບໍ່? ຫຼັງຈາກນັ້ນຕໍ່ມາໃນໂຢຮັນບົດທີ 19 ເນາະ, ຫຼັງຈາກພະເຢຊູຖືກຄຶງ ແມ່ນບໍ່? ຂໍ້ທີ 31 ແລ້ວພວກຢິວກໍຂໍອະນຸຍາດຈາກປີລາດໃຫ້ຫັກກະດູກຂາຂອງພວກທີ່ຖືກຄຶງໄວ້ນັ້ນ ແລະ ໃຫ້ເອົາຊາກສົບລົງຈາກໄມ້ກາງແຂນໄປເສຍ. ພວກເຂົາຂໍຮ້ອງຢ່າງນີ້ ເພາະເປັນວັນຈັດຕຽມ ແລະ ພວກເຂົາບໍ່ຢາກໃຫ້ສົບເຫຼົ່ານັ້ນຄ້າງໄວ້ທີ່ໄມ້ກາງແຂນໃນວັນສະບາໂຕ ເພາະເປັນວັນທີ່ສຳຄັນ. ດັ່ງນັ້ນພວກທະຫານເນາະ ຈຶ່ງມາຫັກຂາຂອງຊາຍຄົນທຳອິດ ແລະ ອີກຄົນໜຶ່ງທີ່ຖືກຄຶງກັບພະອົງ. ແຕ່ເມື່ອມາຫາພະເຢຊູ ເຂົາພົບວ່າພະເຢຊູຕາຍແລ້ວ, ພວກເຂົາບໍ່ໄດ້ທຳລາຍຂາຂອງພະອົງ. ເປັນຫຍັງພ ວກເຂົາຈຶ່ງຕ້ອງຮັກຂ້າ ພີ່ນ້ອງ? ກະຍ້ອນວ່າຕອນທີ່ພວກເຂົາຖືກຄຶງຢູ່ເທິງໄມ້ກາງແຂນ ພວກເຂົາມີບ່ອນວາງຕີນເນາະ, ນັກໂທດມີບ່ອນວາງຕີນ ມີບ່ອນຮອງຕີນ ເພື່ອວ່າຜູ້ທີ່ຖືກຄຶງນັ້ນຈະສາມາດດັນຕົວ ດັນຂາຂອງເຂົາຫັ້ນ ເພື່ອທີ່ຈະຫາຍໃຈໄດ້. ມັນທໍລະມານເດ້ເນາະ. ພວກເຂົາຫາຍໃຈລຳບາກເນາະ ເພາະວ່າຖືກຫ້ອຍໄວ້ເດ້. ສະນັ້ນ ບ່ອນວາງຕີນຈຶ່ງສາມາດທີ່ຈະຊ່ວຍພະຍຸງຕົວເຂົາໃຫ້ພໍທີ່ຈະຍືດເວລາຢູ່ເທິງໄມ້ກາງແຂນນັ້ນໄດ້. ເມື່ອຕ້ອງຂ້າຊາຍຄົນນັ້ນເນາະ ເຂົາເຈົ້າຫັກຂາຂອງລາວຈົນລຸກຂຶ້ນບໍ່ໄດ້. ແຕ່ພໍມາເຖິງພະເຢຊູ ພະເຢຊູສະພັດຕາຍກ່ອນເນາະ. ສະນັ້ນພວກເຂົາຈຶ່ງບໍ່ສາມາດຫັກຂາຂອງພະອົງ. ຢູ່ໃນພະທຳໂຢຮັນບົດທີ 19 ຂໍ້ທີ 36 ສິ່ງເຫຼົ່ານີ້ເກີດຂຶ້ນເພື່ອໃຫ້ສຳເລັດຕາມຂໍ້ພະຄຳພີທີ່ວ່າ ກະດູກຂອງເພິ່ນຈະບໍ່ຖືກຫັກຈັກເຫຼັ້ມ. ແລະ ຍັງມີຂຽນໄວ້ໃນພະຄຳພີຂໍ້ໜຶ່ງອີກວ່າ ພວກເຂົາຈະຫຼຽວເບິ່ງຜູ້ທີ່ພວກເຂົາໄດ້ແທງນັ້ນ. ນີ້ແມ່ນຂໍ້ຄວາມທີ່ເຮົາໄດ້ພົບຢູ່ໃນພະທຳໂຢຮັນເນາະ. ພວກເຮົາຮັບຮູ້ ວ້າວ ນີ້ແມ່ນເຫດຜົນວ່າເປັນຫຍັງພະເຈົ້າບອກຊາວອິດສະຣາເອນບໍ່ໃຫ້ທຳລາຍກະດູກຂອງລູກແກະ ແມ່ນບໍ່? ຄວາມໝາຍວ່າ ຖ້າຂາຂອງພະເຢຊູຫັກ ພະອົງຈະຟື້ນຄືນມາຈາກຄວາມຕາຍດ້ວຍຂາຫັກຫັ້ນບໍ? ເປັນຫຍັງພະເຈົ້າບໍ່ຢາກໃຫ້ຫັກຂາ ບໍ່ຢາກໃຫ້ຂາຫັກ ຫຼື ກະດູກຂອງພະອົງຫັກບໍ? ບໍ່ແມ່ນເນາະພີ່ນ້ອງ. ຖ້າພະເຈົ້າຟື້ນຄືນຊີວິດ, ທ່ານຟື້ນຄືນຊີວິດດ້ວຍຮ່າງກາຍອັນບໍລິບູນຂອງພະອົງ, ແຕ່ກະດູກນີ້ສະແດງເຖິງຄວາມສຳຄັນເນາະ. ເຮົາບໍ່ຕ້ອງເອົາເລື່ອງຂອງເນື້ອແທ້ຂອງແກ່ນແທ້ເນາະ, ແກ່ນສານຂອງເລື່ອງຂອງພະເຢຊູອອກໄປ. ເພາະວ່າໃນເລື່ອງຂອງກະດູກ ຄວາມສຳຄັນມັນຢູ່ທີ່ເມື່ອວ່າລາວເນາະ. ດັ່ງນັ້ນເມື່ອວ່າລາວເວົ້າວ່າ ຈົ່ງລະນຶກເຖິງກະດູກ ຫຼື ຊາກສົບຂອງເຮົາ, ຕາມຄວາມໝາຍຂອງພວກເຂົາ ຈື່ຈຳກະດູກຂອງລາວ ແລະ ເອົາກະດູກໄປໃນຖິ່ນແຫ້ງແລ້ງກັນດານນຳ. ຕະຫຼອດທາງ ເຖິງແມ່ນຜ່ານການຕໍ່ສູ້ກັນເປັນເວລາ 16 ປີ, ສຸດທ້າຍກະດູກຂອງໂຢເຊັບກໍໄດ້ຖືກຝັງໄວ້ໃນບ່ອນທີ່ມັນຄວນຈະຢູ່. ແມ່ນບໍ່? ພະເຢຊູບອກພວກເຮົາວ່າ ເຖິງວ່າເຮົາຈະຈາກໂລກນີ້ໄປ, ເຮົາຈະສົ່ງພະວິນຍານບໍລິສຸດລົງມາຫາທ່ານ. ທ່ານຈະໄດ້ຮັບພະວິນຍານບໍລິສຸດ ແລະ ເຂົ້າໃຈຖ້ອຍຄຳຂອງເຮົາ. ເຮົາຈະກັບມາຫາທ່ານ. ດັ່ງນັ້ນ ສຳລັບຊາວອິດສະຣາເອນເນາະ, ກະດູກຈຶ່ງກາຍເປັນເຄື່ອງເຕືອນໃຈຂອງຊາວອິດສະຣາເອນຜ່ານຖິ່ນແຫ້ງແລ້ງກັນດານ ແລະ ແມ່ນແຕ່ນິທານບໍ ປະເພນີບໍ ຂອງຊາວຢິວເນາະ ແລ້ວກໍບົດຂຽນຫຍັງຕ່າງໆ ກໍບອກພວກເຮົາກ່ຽວກັບການມີກະດູກເນາະ. ກະດູກ ຫຼືວ່າຊາກສົບທີ່ໄປພ້ອມໆກັບຮີດພັນທະສັນຍາ ນັ້ນຄືກະດູກທີ່ສຳຄັນຕໍ່ຊາວອິດສະຣາເອນ ແລະ ກໍເປັນແກ່ນແທ້ຂອງເລື່ອງລາວຂອງອົງພະເຢຊູຄຣິດເຊັ່ນກັນ. ສຳລັບພວກເຮົາ, ສິ່ງທີ່ເຕືອນໃຈພວກເຮົາ, ສິ່ງທີ່ເສີມສ້າງພວກເຮົາຂຶ້ນ ແລະ ສິ່ງທີ່ຈະນຳພາພວກເຮົາເຂົ້າໄປໃນແຜ່ນດິນການາອານ, ແຜ່ນດິນແຫ່ງຄຳສັນຍາ, ຊຶ່ງເປັນອານາຈັກຂອງສະຫວັນ, ແມ່ນຄຳເວົ້າຂອງພະເຢຊູເນາະ. ຄວາມສຳຄັນຂອງພະເຢຊູ, ພະອົງແມ່ນໃຜ? ພະອົງເປັນພະຄຳຂອງພະເຈົ້າ, ແມ່ນບໍ່? ຂ້າພະເຈົ້າອະທິຖານວ່າທ່ານ ແລະ ກະຂ້າພະເຈົ້າຈະໄດ້ນຳພາກະດູກເຫຼົ່ານັ້ນເນາະ, ຖ້ອຍຄຳເຫຼົ່ານີ້ໄປ ແລະ ກະບໍ່ ໄປຫາຜູ້ຄົນເນາະ, ບໍ່ວ່າມັນຈະຮັບຄວາມຫຍຸ້ງຍາກປານໃດ ໃນຖິ່ນແຫ້ງແລ້ງກັນດານເນາະ, ທ່ານ ແລະ ຂ້າພະເຈົ້າຈະບໍ່ປ່ອຍກະດູກເຫຼົ່ານີ້ໄປ. ມັນຕ້ອງຍາກຫຼາຍເນາະ, ມັນຕ້ອງລຳບາກຫຼາຍສຳລັບຜູ້ທີ່ກຳລັງແບກກະດູກເຫຼົ່ານີ້. ເບິ່ງຜູ້ທີ່ແບກຮີດພັນທະສັນຍາ, ພີ່ນ້ອງ, ຊື່ຂອງພວກເຂົາບໍ່ໄດ້ຖືກຂຽນໄວ້ໃນພະຄຳພີ. ຄົນທີ່ແບກກະດູກຂອງໂຢເຊັບກໍບໍ່ໄດ້ຖືກບັນທຶກໄວ້. ເຂົາເຈົ້າບໍ່ໄດ້ຮັບການຍອມຮັບ, ບໍ່ໄດ້ຮັບການໃຫ້ກຽດເນາະ, ແຕ່ພວກເຂົາກໍຍັງເຮັດ. ພວກເຂົາບໍ່ໄດ້ຄິດວ່າຈະຖິ້ມກະດູກເຫຼົ່ານັ້ນ ແລ້ວກະຍ່າງໄປລ້າໆເນາະ. ມັນໜັກໃດ໋, ມັນຫຍຸ້ງຍາກຫຼາຍ, ມັນເມື່ອຍ, ໃນການເປັນຕົວແທນ, ໃນການເປັນຜູ້ແບກຫາບ, ມັນເປັນຄວາມຈິງທີ່ເກີດຂຶ້ນກັບພວກເຮົາເຊັ່ນດຽວກັນ, ແມ່ນບໍ່? ຖ້າຫາກເຮົາອອກພະນາມຂອງພະເຢຊູ, ຖ້າພວກເຮົາເນາະ ແຍກພະນາມຂອງພະເຢຊູອອກຈາກຕົວເຮົາ, ມັນອາດຈະຮູ້ສຶກວ່າງ່າຍກວ່າແມ່ນບໍ່ ໃນການໃຊ້ຊີວິດໃນໂລກນີ້? ຈະຮູ້ສຶກວ່າມີອິດສະຫຼະ ແລະ ສາມາດເຮັດສິ່ງຕ່າງໆໃນໂລກນີ້ໄດ້. ແຕ່ນັ້ນບໍ່ແມ່ນສິ່ງທີ່ເຮົາສາມາດເຮັດໄດ້ເນາະ, ເພາະພະເຈົ້າຢາກໃຫ້ເຮົາແບກກະດູກໄປຕະຫຼອດທາງຂອງການດຳເນີນຊີວິດທາງຄວາມເຊື່ອຂອງພວກເຮົາກັບພະອົງ. ໃນທີ່ນີ້ເນາະ ພວກເຮົາເຫັນວ່າໃນການເດີນທາງໃນຖິ່ນແຫ້ງແລ້ງກັນດານ ຈາກຈຸດເລີ່ມຕົ້ນຈົນສຸດປາຍ, ພວກເຮົາຕ້ອງໄດ້ແບກຫາບກະດູກຂອງພະເຢຊູຕະຫຼອດທາງຂອງພວກເຮົາເນາະ. ພວກເຮົາກໍສາມາດເຫັນການປາກົດຕົວຂອງພະເຢຊູໃນການເດີນທາງນີ້ ແມ່ນບໍ່? ມື້ນີ້ເນາະ ບໍ່ຕ້ອງກັງວົນພີ່ນ້ອງ, ພວກເຮົາຈະບໍ່ໄປທັງໝົດ 42 ຈຸດຕັ້ງເຕັນຫັ້ນດອກເນາະ. ພວກເຮົາກຳລັງຈະເດີນທາງຈາກຣາມຊີ ສະຖານທີ່ຕັ້ງເຕັນທຳອິດ ແມ່ນໂຕຊອກກົດຫັ້ນ, ແລ້ວກະດັ່ງນັ້ນ ຈາກຊອກກົດໄປຫາບ່ອນຕັ້ງເຕັນ 10 ຈຸດເນາະ, ຣາຟາດານ ທໍ່ຫັ້ນເນາະ, ເຮົາຈະໄປກັນແຕ່ທໍ່ຫັ້ນກໍພໍ. ພວກເຮົາຈະຜ່ານບ່ອນຕັ້ງເຕັນອີກ 10 ແຫ່ງໃນຊົ່ວໂມງຕໍ່ໄປ. ຫຼັງຈາກນັ້ນພວກເຮົາຈະລົງເລິກຄວາມສຳຄັນຂອງສິ່ງທີ່ເກີດຂຶ້ນຢູ່ໃນທີ່ນັ້ນ ແລ້ວກະຄວາມໝາຍຂອງບັນດາຊື່ຕ່າງໆເຫຼົ່ານັ້ນຮ່ວມກັນ. ສະນັ້ນອີກເທື່ອໜຶ່ງເນາະ ເປັນການສະຫຼຸບຂອງບົດຮຽນຊົ່ວໂມງທຳອິດນີ້ ຂໍໃຫ້ພວກເຮົາຖາມຕົວເອງແທ້ໆ, ພະເຢຊູມີຊີວິດຢູ່ບໍ່ໃນຕົວເຮົານີ້? ພະເຢຊູຊົງມີຊີວິດຢູ່ໃນເຮົາແບບໃດເນາະ? ເຖິງຊາວອິດສະຣາເອນ, ໂຢເຊັບ, ກະດູກຂອງໂຢເຊັບ ມັນໄດ້ກາຍເປັນສິ່ງທີ່ມີຊີວິດຢູ່ເນາະ. ພະເຈົ້າໄດ້ກ່າວວ່າ ລຸ້ນທີສີ່ຈະກັບຄືນໄປແຜ່ນດິນຄານາອານ. ແຕ່ລາວຕາຍ. ແຕ່ວ່າຢ່າງໃດກໍຕາມ ຄວາມເຊື່ອຂອງລາວ ແມ່ນບໍ່? ເນື້ອແທ້ຂອງລາວຍັງຄົງຢູ່ ແລ້ວກໍເປັນສິ່ງທີ່ເຕືອນສະຕິຂອງຊາວອິດສະຣາເອນ. ກະດູກທີ່ຕາຍແລ້ວເຕືອນໄດ້ດີກວ່າສິ່ງທີ່ມີຊີວິດຢູ່ຊ້ຳເນາະ. ທ່ານອາດຈະເວົ້າວ່າ ພະເຢຊູຕາຍແລ້ວ, ພະອົງບໍ່ໄດ້ຢູ່ທີ່ນີ້. ແຕ່ຂໍ້ຄວາມຂອງພະອົງ, ຖ້ອຍຄຳຂອງພະອົງ, ຄຳພັນສັນຍາຂອງພະອົງ ຍັງມີຊີວິດຢູ່ໂດຍທາງຄວາມເຊື່ອຂອງລາວ. ແລະ ນັ້ນແມ່ນສິ່ງທີ່ຊົນຊາດອິດສະຣາເອນແບກຫາບໄວ້ເນາະ, ຍຶດຖືໄວ້. ພະເຢຊູໃນຊີວິດ, ພະເຢຊູໃນພະວິນຍານຢູ່ກັບພວກເຮົາ. ພະອົງໄດ້ຟື້ນຄືນຊີວິດກັບຟ້າສະຫວັນ, ແຕ່ພະອົງຍັງຢູ່ກັບພວກເຮົາ, ແມ່ນບໍ່? ເອແມນບໍ່? ດັ່ງນັ້ນໃຫ້ເຮົາເນາະ ເບິ່ງອີກໜຶ່ງຂໍ້, ຂໍ້ໜຶ່ງກ່ອນທີ່ຈະຈົບ, ມັນຢູ່ໃນມາລາໂກບົດທີ 15. ຕອນນີ້ຫຼັງຈາກທີ່ພະເຢຊູຖືກຄຶງ ແລະ ພະອົງໄດ້ຕາຍແລ້ວ, ໂຢເຊັບແຫ່ງອາຣິມາທາໄດ້ມາເຖິງເນາະ, ໃນຂໍ້ທີ 43 ໂຢເຊັບໄທອາຣິມາທາຍ ເປັນສະມາຊິກສະພາສູງສຸດທີ່ມີກຽດຄົນໜຶ່ງ, ເພິ່ນເປັນຜູ້ທີ່ຄອງຄອຍຖ້າການມາປາກົດແຫ່ງອານາຈັກຂອງພະເຈົ້າ. ເພິ່ນກ້າເຂົ້າໄປພົບປີລາດເພື່ອຂໍພະສົບຂອງພະເຢຊູຄຣິດເຈົ້າ. ຂ້າພະເຈົ້າຈະສືບຕໍ່ອ່ານເນາະ, ແຕ່ແປວ່າປີລາດປະຫຼາດໃຈຫຼາຍທີ່ໄດ້ຍິນວ່າພະອົງໄດ້ຕາຍແລ້ວ. ສະນັ້ນເພິ່ນຈຶ່ງເອີ້ນນາຍທະຫານເຂົ້າມາຫາ ແລະ ຖາມວ່າ ພະອົງຕາຍດົນປານໃດແລ້ວ? ຫຼັງຈາກໄດ້ຮັບຄຳຕອບຈາກນາຍທະຫານແລ້ວ, ເພິ່ນກໍອະນຸຍາດໃຫ້ໂຢເຊັບເຂົ້າເອົາພະສົບຂອງພະເຢຊູເຈົ້າໄປ. ໃນປັດຈຸບັນນີ້ເນາະ ມັນແມ່ນຫຍັງເນາະ? ນີ້ແມ່ນເວີຊັນ NASB ບໍ? ພວກເຮົາບໍ່ເຫັນຄວາມແຕກຕ່າງຢູ່ນີ້ເນາະ, ແຕ່ວ່າໃນນີ້ເນາະ ປີລາດໄດ້ຂໍສົບຂອງພະເຢຊູ. ເຈົ້າເຫັນອັນນີ້ບໍ? ເນາະ ໃນພາສາກຣີກ ຮ່າງກາຍແມ່ນໂຊມາ. ໂອເຄ ປີລາດເວົ້າວ່າ ເຈົ້າສາມາດເອົາສົບໄປໄດ້. ດັ່ງນັ້ນ ຈາກຄວາມຄິດຂອງປີລາດ, ຮ່າງກາຍບໍ່ແມ່ນໂຊມາ, ແຕ່ເປັນພັດໂທມາ. ພັດໂທມາມີຄວາມແຕກຕ່າງກັນແນວໃດລະຫວ່າງສອງຄຳນີ້ເນາະ? ໃຫ້ເຮົາໄປເບິ່ງຢູ່ໃນ ESV ເພື່ອເຮົາຈະເຂົ້າໃຈຫຼາຍຂຶ້ນ. ESV ໃນຂໍ້ທີ 43 ໂຢເຊັບຊາວອາຣິມາທາຍໄດ້ຂໍສົບຂອງພະເຢຊູ ເນາະ. ແຕ່ຫຼັງຈາກນັ້ນຕໍ່ມາໃນຂໍ້ທີ 45 ເມື່ອລາວຮູ້ຈາກນາຍຮ້ອຍວ່າພະອົງເຈົ້າຕາຍແລ້ວ, ເພິ່ນໄດ້ມອບສົບໃຫ້ໂຈເຊບ. ໂຊມາທຽບກັບພັດໂທມາເນາະ, ພັດໂທມາເປັນຊາກສົບ ຫຼືວ່າເປັນຮ່າງກາຍທີ່ຕາຍແລ້ວ, ແຕ່ເມື່ອໂຈເຊບຊາວອາລິມາທາຍກຳລັງຂໍຮ່າງກາຍນີ້, ມັນເປັນພຽງຮ່າງກາຍເນາະ, ມັນອາດຈະມີຊີວິດຢູ່ ຫຼື ຕາຍ, ແຕ່ນີ້ແມ່ນຄຳທີ່ອັກຄະສາວົກໂປໂລໄດ້ໃຊ້ເພື່ອໝາຍເຖິງຮ່າງກາຍຂອງພະຄຣິດທີ່ເປັນຄຣິສຕະຈັກເນາະ. ນີ້ແມ່ນຮ່າງກາຍທີ່ມີຊີວິດ, ຍັງມີຊີວິດຢູ່. ຄວາມເຊື່ອຂອງເຮົາແມ່ນຫຍັງ? ເມື່ອເຮົາສະແຫວງຫາພະກາຍຂອງພະເຢຊູ, ເມື່ອເຮົາຄິດເຖິງພະເຢຊູ, ພະອົງຕາຍແລ້ວບໍເນາະ? ພະອົງບໍ່ກ່ຽວຂ້ອງຫຍັງກັບຊີວິດຂອງພວກເຮົາບໍ? ຫຼືວ່າພະອົງຍັງມີຊີວິດຢູ່ໃນເຮົາ? ພະອົງແມ່ນໂຊມາສຳລັບພວກເຮົາບໍ? ຮ່າງກາຍຂອງພະອົງແມ່ນໂຊມາສຳລັບພວກເຮົາບໍເນາະ? ນັ້ນຄືຄວາມແຕກຕ່າງເມື່ອພວກເຮົາຍ່າງໃນຖິ່ນແຫ້ງແລ້ງກັນດານ. ດັ່ງນັ້ນພວກເຮົາຈະເລີ່ມຕົ້ນການເດີນທາງໃນຖິ່ນແຫ້ງແລ້ງກັນດານໃນມື້ນີ້. ໂອເຄ, ຫຼັງຈາກພັກປະມານ 15 ນາທີເນາະ, ແມ່ນບໍ່ ສິດຍາພິບານ ໂຈຊົວ? ໂອເຄ, 15 ນາທີເນາະ. ໃຫ້ພວກເຮົາມາອະທິຖານ. ເຮົາຈະປິດກອງປະຊຸມນີ້ດ້ວຍການອະທິຖານເນາະ. ພະບິດາເທິງສະຫວັນ, ພວກເຮົາຂອບພະຄຸນພະອົງທີ່ໃຫ້ເຮົາຄິດກ່ຽວກັບຊີວິດແຫ່ງຄວາມເຊື່ອ, ການເດີນທາງໃນຖິ່ນແຫ້ງແລ້ງກັນດານ, ການເດີນທາງໄປຍັງອານາຈັກສະຫວັນ. ມັນບໍ່ແມ່ນເລື່ອງງ່າຍ, ມັນມີສິ່ງທ້າທາຍຫຼາຍຢ່າງ. ບາງຄັ້ງພວກເຮົາຕ້ອງການທີ່ຈະເຫັນ ແລະ ກັບຄືນໄປຫາບ່ອນເກົ່າທີ່ພວກເຮົາອອກມາ ຄືອີຢິບ. ແຕ່ພະບິດາເຈົ້າຂ້າ, ພວກເຮົາຂໍຂອບພະຄຸນພະອົງທີ່ໄດ້ໃຫ້ພວກເຮົາບໍ່ໄດ້ຍ່າງພຽງຄົນດຽວ, ແຕ່ໄດ້ໃຫ້ພວກເຮົາຍ່າງໄປກັບອົງພະເຢຊູຄຣິດ. ຂໍພະອົງຊ່ວຍເຮົາໃຫ້ເຫັນວຽກງານຂອງອົງພະເຢຊູຄຣິດໃນຊີວິດຂອງເຮົາ. ຂໍພະອົງຊ່ວຍພວກເຮົາ ເພື່ອພວກເຮົາຈະເຂົ້າໄປເບິ່ງພະເຢຊູຄຣິດທີ່ມີຊີວິດຢູ່ໃນການເດີນທາງນີ້. ສະນັ້ນ ພະບິດາ, ຂໍເຮົາອະທິຖານໃຫ້ພະອົງຢູ່ກັບພວກເຮົາ. ຂໍໃຫ້ກ້າວຜ່ານເນາະ, ຂໍພະອົງກ້າວຜ່ານຜູ້ຮັບໃຊ້ທີ່ອ່ອນແອຜູ້ນີ້. ຂໍໃຫ້ຖ້ອຍຄຳຕ່າງໆທີ່ຖືກແບ່ງປັນໃນບັດນີ້ ແມ່ນມາຈາກພະອົງ, ບໍ່ໄດ້ເກີດມາຈາກຄວາມຮູ້ ຫຼືວ່າການສຶກສາຂອງມະນຸດ, ແຕ່ເກີດມາຈາກພະວິນຍານບໍລິສຸດ, ການຊົງນຳຂອງພະວິນຍານບໍລິສຸດ. ຂໍຊ່ວຍຊູພວກເຮົາ. ພວກເຮົາອະທິຖານໃນພະນາມອັນຊົງກຽດຂອງພະອົງ, ໃນພະນາມພະເຢຊູຄຣິດເຈົ້າ. ອາແມນ. ຂໍຂອບໃຈພີ່ນ້ອງ.